ສະບາຍດີ, ຕ້ອນຮັບເຂົ້າສູ່ພາກທີສາມຂອງ Excel VBA. ພາກໜຶ່ງ ພາກສອງ ເຮົາຮຽນໄປແລ້ວກ່ຽວກັບການຂຽນໂຄດ. ພາກໜຶ່ງກໍຈະເປັນຂອງ Beginner ຫຼືວ່າມືໃໝ່, ພາກສອງເປັນ Advanced ຂັ້ນສູງຂອງເຮົາ. ພາກທີສາມຂອງເຮົາຈະເປັນ VBA Form ແຕ່ກໍຍັງກ່ຽວເນື່ອງກັບການຂຽນໂຄດຄືເກົ່າ. ຟອມຂອງ VBA ກໍລັກສະນະເປັນແບບນີ້. ເຮົາສາມາດທີ່ຈະສ້າງຟອມຕົວນີ້ຂຶ້ນມາເອງໄດ້ ຕາມຄວາມຕ້ອງການຂອງເຮົາເລີຍ, ອອກແບບເອງໄດ້ວ່າຢາກໄດ້ແບບໃດ, ພ້ອມທັງສາມາດຂຽນໂຄດການເຮັດວຽກວ່າຢາກໃຫ້ມັນເຮັດຫຍັງເອງໄດ້ຄືກັນ, ໂດຍການເອົາຄຳສັ່ງທີ່ເຮົາຮຽນມາໃນພາກໜຶ່ງ ພາກສອງນີ້ລະ ມາຮວມໃສ່ຢູ່ໃນນີ້. ຄັນໃຜທີ່ຍັງບໍ່ໄດ້ເບິ່ງພາກໜຶ່ງ ພາກສອງ ກໍຢາກໃຫ້ກັບໄປເບິ່ງຄືນກ່ອນເນາະ ເພື່ອຄວາມເຂົ້າໃຈທີ່ງ່າຍຍິ່ງຂຶ້ນ. ຄັນວ່າໂດດມາເບິ່ງພາກສາມເລີຍ ຈະເກີດຄຳຖາມວ່າ ອັນນີ້ມັນແມ່ນຫຍັງ? ອັນນີ້ມັນແມ່ນຫຍັງນະ? ແລະ ເນື່ອງຈາກວ່າມັນມີພາກໜຶ່ງ ພາກສອງມາແລ້ວ, ໃນການອະທິບາຍພາກສາມຂອງຂ້ອຍ, ຂ້ອຍກໍຈະເນັ້ນໜັກໂຕທີ່ເປັນຄຳສັ່ງໃໝ່, ໂຕໃດທີ່ເປັນຄຳສັ່ງເກົ່າ ຂ້ອຍກໍຊິຜ່ານໄປໄວໜ້ອຍໜຶ່ງ. ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ, ແຊ ແລະ ຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆໃນຊ່ອງນີ້. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ກ່ອນອື່ນເລີຍ ເປີດໄຟລ໌ Excel ຂຶ້ນມາໃໝ່ໆ ແລ້ວກໍເຊບເປັນໄຟລ໌ມາໂຄຣກ່ອນ ຄືກັບທີ່ຂ້ອຍແນະນຳໃນ Excel VBA ພາກສອງ. ການເຊບກໍເຊບຄືທົ່ວໄປນັ້ນລະ, ເຂົ້າໄປ Save As ໄປ Browse ເລືອກຕຳແໜ່ງຂໍ້ມູນທີ່ຕ້ອງການຈະເກັບ, ຕັ້ງຊື່, ຕ່າງແຕ່ວ່າຮອບນີ້ເຮົາຈະມາບ່ອນທີ່ Save As Type ແລ້ວເລືອກເປັນ Excel Macro. ປົກກະຕິເຊບ Excel ເຮົາຈະບໍ່ໄດ້ເບິ່ງບ່ອນນີ້ແມ່ນບໍ່? ມີແຕ່ປ່ຽນຊື່ ແລ້ວກໍຫາບ່ອນເຊບ ແລ້ວກໍແລ້ວ. ແຕ່ວ່າຖ້າເປັນມາໂຄຣ ເຮົາຕ້ອງມາເລືອກບ່ອນນີ້. ໃຫ້ເຈົ້າຄລິກເຂົ້າໄປ, ມັນຈະຢູ່ຕຳແໜ່ງທີສອງນັບຈາກດ້ານເທິງລົງມາ ຫຼືວ່າຂອງຜູ້ອື່ນອາດຈະບໍ່ໄດ້ຢູ່ຕຳແໜ່ງນີ້ກໍໄດ້, ກໍໃຫ້ສັງເກດຊື່ເອົາເນາະ ຫຼືວ່າສັງເກດທາງທ້າຍຈະເປັນນາມສະກຸນແບບນີ້ XLSM. ຄລິກເລືອກ ກົດເຊບປົກກະຕິເລີຍ. ອັນນີ້ຂອງຂ້ອຍເຊບໄປແລ້ວ. ແລ້ວໄປທີ່ Developer ໄປທີ່ Visual Basic ຄືກັບການຂຽນໂຄດນັ້ນລະ. ຄັນໃຜທີ່ບໍ່ມີແທັບ Developer ບໍ່ຕ້ອງຕົກໃຈ, ໃຫ້ໄປນຳເອົາອອກມາ ຄືຂ້ອຍແນະນຳໃນ Excel VBA ພາກໜຶ່ງ. ກໍລອງກັບໄປເບິ່ງຄລິບນັ້ນຄືນ ຈະໄດ້ຖືໂອກາດຮຽນຮູ້ການຂຽນໂຄດໄປນຳເລີຍເນາະ. ໄປທີ່ Insert ແລ້ວກໍເລືອກ User Form ຕົວນີ້ ຈະໄດ້ໜ້າຕ່າງມາແບບນີ້. ອັນນີ້ຈະເປັນພື້ນທີ່ໃຫ້ເຮົາອອກແບບຟອມຂອງເຮົາ. ເຈົ້າຢາກໃຫ້ຟອມເຈົ້າເປັນແບບໃດ ແມ່ນອອກແບບຢູ່ໃນນີ້. ເຮົາຈະເອົາສິ່ງທີ່ເອີ້ນວ່າ Object ນະ ມາວາງຢູ່ຕາມຕຳແໜ່ງໃນຟອມນີ້. ເຊິ່ງສາມາດທີ່ຈະຂະຫຍາຍອອກໄດ້, ແຕ່ຈະຂະຫຍາຍໄປໃນທາງເບື້ອງຂວາ ຫຼືວ່າທາງລຸ່ມ ຫຼືວ່າທາງແຈຕົວນີ້. ສ່ວນຟາກຊ້າຍຈະຂະຫຍາຍອອກໄປບໍ່ໄດ້ ເພາະມັນຈ້ຳເລີຍ. ໃຫ້ເຮົາເລື່ອນເມົາສ໌ໄປໃສ່ບ່ອນສີ່ຫຼ່ຽມສີຂາວ ແລ້ວເມົາສ໌ຈະເປັນລູກສອນໄປກັບສີຂາວແບບນີ້ນະ. ຄລິກຊ້າຍຄ້າງໄວ້ ແລ້ວປັບຂະໜາດຕາມຄວາມຕ້ອງການຂອງເຮົາ. ອັນນີ້ກໍຄືກັນແບບນີ້. ຫຼັງຈາກທີ່ເຮົາໄດ້ຟອມເຮົາແລ້ວ, ເຮົາມາສັງເກດໂຕທີ່ເຮົາຈະຕ້ອງນຳໃຊ້ໃນທີ່ນີ້ແມ່ນ Toolbox. ຕະກີ້ຈະເຫັນວ່າເມື່ອຂ້ອຍຄລິກໃສ່ User Form Toolbox ໂຕນີ້ມັນຈະຂຶ້ນມາອັດຕະໂນມັດເລີຍແມ່ນບໍ່? ຖ້າໃຜທີ່ບໍ່ເຫັນໂຕນີ້ຂຶ້ນມາ ບໍ່ຕ້ອງຕົກໃຈ, ໃຫ້ໄປຫາໂຕນີ້ ສັນຍະລັກກະແຈໂຕນີ້ນະ ໃຫ້ເຈົ້າຄລິກໃສ່ ມັນຈະຂຶ້ນບັອກໂຕນີ້ຂຶ້ນມາ. ໄອ້ບັອກໂຕນີ້ມັນຈະເປັນ Object ຕ່າງໆ ທີ່ເຮົາຈະເອົາມາວາງໃສ່ໂຕພື້ນທີ່ໂຕນີ້ ໃຫ້ກາຍເປັນແບບຟອມທີ່ເຮົາຕ້ອງການ. ໂດຍທີ່ວ່າ Object ຕ່າງໆນີ້ ຂອງແຕ່ລະຄົນອາດຈະແຕກຕ່າງກັນ, ເຊິ່ງໄອ້ໂຕທີ່ຂ້ອຍໃຊ້ອາດຈະບໍ່ມີຢູ່ໃນໂປຣແກຣມຂອງເຈົ້າກໍໄດ້. ໃຫ້ເຈົ້າໃຊ້ວິທີເລື່ອນເມົາສ໌ໄປໃສ່ຊ່ອງວ່າງໃດໜຶ່ງກໍໄດ້ ໃນຟອມໂຕນີ້ນະ, ຄລິກຂວາ ແລ້ວມາທີ່ຄຳວ່າ Additional Control ໂຕນີ້ ຄລິກເຂົ້າໄປ. ອັນນີ້ຈະເປັນພວກ Object ຕ່າງໆ ທີ່ເຮົາສາມາດເລືອກໃຊ້ງານໄດ້. ສົມມຸດວ່າ ໄອ້ທີ່ກາກະບາດທັງໝົດນີ້ຈະແມ່ນໂຕທີ່ຢູ່ໃນນີ້ຂອງຂ້ອຍ. ສົມມຸດວ່າໂຕນີ້ ໂຕທີ່ເປັນປຸ່ມຄືກັບວົງມົນໂຕນີ້ນະ ມັນຈະເປັນປຸ່ມແບບກົດເລືອກ. ຄັນເຈົ້າວາງສາມອັນ ເຈົ້າກົດເລືອກໄດ້ແຕ່ອັນດຽວເທົ່ານັ້ນ. ຖ້າເຈົ້າໄປກົດເລືອກອີກອັນໜຶ່ງ ອີກໂຕໜຶ່ງຖືກລົບຫັ້ນນະ. ເຊິ່ງມັນເອີ້ນວ່າ Option Button. ເຮົາກໍເລືອກຊອກຫາເດ້. ຊື່ຂອງມັນແມ່ນໂຕນີ້ Microsoft form ແລ້ວຕໍ່ທ້າຍດ້ວຍຄຳວ່າ option button ແປວ່າຖ້າເຈົ້າບໍ່ມີໂຕນີ້ ຂ້ອຍນຳໃຊ້ໂຕນີ້ ແຕ່ວ່າໃນອັນ Excel ຂອງເຈົ້າບໍ່ມີໂຕນີ້ ເຈົ້າກໍເຂົ້າໄປບ່ອນນີ້ແລ້ວໄປໝາຍຄູນແບບນີ້ ຈາກນັ້ນກໍກົດໂອເຄ ເຈົ້າກໍຈະໄດ້ object ໂຕນີ້ອອກມາ. ອັນນີ້ຄືບລັອກ toolbox ທີ່ເຮົາຈະໃຊ້ໃນການສ້າງຟອມຂອງເຮົາເນາະ. ຍົກຕົວຢ່າງເຊັ່ນ ຂ້ອຍຊິໃຊ້ໂຕນີ້ກ່ອນເລີຍ label ທີ່ເປັນໂຕ A ນະ ເຮົາເລື່ອນເມົາໄປໃສ່ ຄລິກຊ້າຍໃສ່ເທື່ອໜຶ່ງ ແລ້ວກໍເລື່ອນເມົາມາໃສ່ຟອມ ຈະເຫັນວ່າຟອມຂອງເຮົາ ຂໍໂທດ ເມົາຂອງເຮົາເປັນເລກບວກເນາະ ໃຫ້ເຮົາຄລິກຊ້າຍເທື່ອໜຶ່ງ ກໍຈະໄດ້ມາແບບນີ້. Label ແມ່ນໃຊ້ເປັນປ້າຍຊື່ກຳກັບວ່າບລັອກໂຕນີ້ແມ່ນຫຍັງ ແມ່ນຊື່ ແລະ ນາມສະກຸນບໍ່ ແມ່ນອີ່ຫຍັງຫັ້ນນະ. ເຊັ່ນຕົວຢ່າງໃນທີ່ນີ້ຂ້ອຍໄດ້ມາແລ້ວໜຶ່ງ label ແລ້ວມັນເປັນ label ຫຍັງລະ? ເອົາປະໄວ້ກ່ອນ ໄປຈັບອີກຕົວໜຶ່ງອອກມາ ນັ້ນກໍຄືຕົວນີ້ text box ສັນຍະລັກຂອງມັນກໍຈະເປັນ ABL ເຫັນບໍ່ ABL ຄືເກົ່າ ຄລິກຊ້າຍໃສ່ເທື່ອໜຶ່ງ ຈາກນັ້ນກໍ ອັນນີ້ຕ້ອງໄດ້ຄລິກຊ້າຍຄ້າງໄວ້ ແລ້ວລາກປັບຂະໜາດຕາມຄວາມຕ້ອງການຂອງເຮົາ. ຄັນເຮົາຄລິກຊ້າຍເທື່ອດຽວ ມັນກໍຈະເປັນບລັອກນ້ອຍໆແບບນີ້ ແລ້ວເຮົາຕ້ອງມານັ່ງປັບວ່າເຮົາຢາກໄດ້ຂະໜາດແບບໃດກໍໄດ້ຄືກັນ ຫຼືຖ້າວ່າເຮົາໃຊ້ວິທີຄລິກຊ້າຍຄ້າງໄວ້ແລ້ວລາກປັບຂະໜາດຕາມຄວາມຕ້ອງການຂອງເຮົາແບບນີ້ກໍໄດ້ຄືກັນ. ອັນນີ້ຈະເປັນບລັອກສຳລັບພິມຂໍ້ມູນໃສ່ແມ່ນບໍ່? ສ່ວນຕົວນີ້ກໍຈະເປັນ label ເປັນປ້າຍຊື່ກຳກັບ. ບາດນີ້ ແລ້ວຖ້າຂ້ອຍຕ້ອງການປ່ຽນແປງຂໍ້ມູນເດ ຂ້ອຍຈະເຮັດແນວໃດ? ເພາະຂ້ອຍບໍ່ສາມາດທີ່ຈະ double click ໄດ້. ຄັນຂ້ອຍ double click ມັນຈະກາຍເປັນລິງໄປຫາໜ້າຂຽນໂຄດໂລດ. ເພື່ອຈະປ່ຽນແປງຄ່າຂອງມັນ ໃຫ້ເຮົາຄລິກຂວາ ແລ້ວໄປທີ່ຄຳວ່າ property. ຢ່າລືມຕິກໃສ່ object ທີ່ເຮົາຕ້ອງການຈະປ່ຽນແປງຄ່າກ່ອນເດີ. ຈາກນັ້ນກໍຄລິກຂວາແລ້ວມາທີ່ property ຕົວນີ້ ຄລິກ ກໍຈະໄດ້ໜ້າຕ່າງຕົວນີ້ຂຶ້ນມາ. ໜ້າຕ່າງຕົວນີ້ແມ່ນໜ້າຕ່າງທີ່ຈະໃຊ້ໃນການຕົກແຕ່ງຂໍ້ມູນຕົວນີ້ ເຊິ່ງມັນມີຫຼາຍເລີຍ ແຕ່ວ່າຂ້ອຍຈະແນະນຳແຕ່ສ່ວນທີ່ເຂົາເຈົ້ານິຍົມໃຊ້ກັນ ຫຼືສ່ວນທີ່ເປັນພື້ນຖານກ່ອນເນາະ ສ່ວນທີ່ຈຳເປັນວ່າຊັ້ນຊະ. ທີ່ປະກອບມີ ໜຶ່ງ ຄື name. Name ໃນທີ່ນີ້ແມ່ນຊື່ທີ່ເຮົາຈະໃຊ້ໄວ້ຂຽນໂຄດ ແຕ່ວ່າໂຕ label ຕົວນີ້ເຮົາບໍ່ໄດ້ເອົາໄປຂຽນໂຄດຢູ່ແລ້ວ ສະນັ້ນຈະຕັ້ງຊື່ກໍໄດ້ ບໍ່ຕັ້ງຊື່ກໍໄດ້ ມັນບໍ່ໄດ້ມີຜົນ. ອັນນີ້ເອົາໃນສ່ວນຂອງ name ກ່ອນ. ສ່ວນທີສອງກໍຈະເປັນສ່ວນຂອງ caption. Caption ຈະເປັນຂໍ້ຄວາມທີ່ມັນຈະສະແດງອອກໃຫ້ເຮົາເຫັນ. ໂຕນີ້ນີ້ແມ່ນ ເຈົ້າຈະໃສ່ຫຍັງກໍໄດ້ ບໍ່ມີຜິດ ແຕ່ວ່າໃສ່ພາສາລາວບໍ່ໄດ້ເດີ. ໃສ່ໄດ້ແຕ່ພາສາອັງກິດ ເພາະວ່າມັນຍັງບໍ່ຮອງຮັບພາສາລາວເທື່ອ. ໃສ່ເປັນພາສາອັງກິດກຳກັບໄວ້ກ່ອນ ເຈົ້າຈະໃສ່ເປັນອີ່ຫຍັງກໍໄດ້. ຄລິກໃສ່ບ່ອນນີ້ ແລ້ວກົດລົບ. ຈາກນັ້ນໃຫ້ເຮົາໃສ່ຂໍ້ມູນທີ່ເຮົາຕ້ອງການລົງໄປ ເຊັ່ນ ໃນທີ່ນີ້ຂ້ອຍຈະໃສ່ຄຳວ່າຊື່ ຫຼື ນາມສະກຸນ ຫຼືວ່າ name ກໍໄດ້. ເຮົາຈະໃສ່ເລກທີກ່ອນ ກໍຄືໂນ້ນ submit ຄລິກອອກເດ ມັນກໍຈະປ່ຽນເປັນໂນ້ນ ໂນ້ submit ແມ່ນບໍ່? ແຕ່ວ່າໃນທີ່ນີ້ນີ້ແມ່ນຈະເຫັນວ່າມັນບໍ່ໃຫຍ່ອະ ຕົວອັກສອນມັນນ້ອຍໂພດແມ່ນບໍ່? ຢາກປ່ຽນຂະໜາດຕົວອັກສອນ ໃຫ້ເຮົາເລື່ອນລົງມາ ຊອກຫາຄຳວ່າ font font ກາຍເລີຍຈ້ະ. ບໍ່ແມ່ນ ນີ້ໆໆ ຊອກຫາ font ຄລິກໃສ່ມັນ ແລ້ວມັນຈະປາກົດສາມຈ້ຳຢູ່ດ້ານຂ້າງ ໃຫ້ເຮົາຕິກເຂົ້າໄປ ຄລິກເຂົ້າໄປ. ອີກໜ້າໜຶ່ງຈະເດ້ງຂຶ້ນມາ. ໜ້ານີ້ຄິດວ່າຫຼາຍຄົນໜ້າຈະພໍເຂົ້າໃຈເນາະ. ເບື້ອງທຳອິດກໍຈະເປັນຮູບແບບ font ເຈົ້າຈະເອົາເປັນຫຍັງ? ຂ້ອຍຈະເອົາເປັນ Times New Roman. ເຄິ່ງກາງມັນຖາມວ່າເອົາເປັນ font ແບບໃດ? ແບບທຳມະດາ, ແບບອຽງ, ແບບເຂັ້ມ ຫຼືວ່າເຂັ້ມແລ້ວກໍອຽງ. ຂ້ອຍຈະເອົາເປັນປົກກະຕິທຳມະດາ. ຫ້ອງທີສາມ ຂະໜາດ font ຢາກໃຫ້ໃຫຍ່ສ່ຳໃດກໍເລືອກ, ຂ້ອຍຈະເອົາເປັນຂະໜາດ 12 ພໍ. ມັນຊິສະແດງຕົວຢ່າງໃຫ້ເບິ່ງຢູ່ດ້ານລຸ່ມນີ້. ຄັນສົມມຸດຂ້ອຍເລືອກເປັນສີເຂັ້ມແມ່ນບໍ່ ມັນກໍຊິເຂັ້ມ, ເຂັ້ມອຽງ ມັນກໍຊິເຂັ້ມອຽງໃຫ້ເບິ່ງແບບນີ້. ຕິກເອົາ ມັນກໍສະແດງເປັນວ່າຂີດຂ້າ ເພື່ອໃຜທີ່ນຳໃຊ້. ອັນເດີລາຍກໍຈະເປັນຂີດກ້ອງແບບນີ້ ສາມາດເລືອກນຳໃຊ້ໄດ້. ຂ້ອຍຈະເອົາປະມານນີ້ ເປັນຟອນ Times New Roman ແບບທຳມະດາ ຟອນຂະໜາດ 12 ກົດໂອເຄ ກໍຈະໄດ້ຂະໜາດ 12 ມາແບບນີ້. ຄັນໃຜຮູ້ສຶກວ່າຢາກໄດ້ຂະໜາດ 14 ເລືອກໄດ້ຄືກັນ, ເຈົ້າຈະເລືອກເປັນຂະໜາດ 14 ກໍໄດ້ ແບບນີ້ກໍໄດ້. ຕໍ່ມາ ມັນທິດຂວາ ມັນບໍ່ງາມ, ຂ້ອຍຢາກໃຫ້ມັນມາທິດທາງ ບໍ່ແມ່ນ ມັນທິດຊ້າຍ ມັນບໍ່ງາມ ມັນຫ່າງຈາກບລັອກ, ຢາກໃຫ້ມັນມາທິດຂວາ ຫຼືຢາກໃຫ້ມັນຢູ່ເຄິ່ງກາງ. ເຮັດແບບໃດ? ເລື່ອນຊອກຫາ text align ເລື່ອນ ນີ້ ຕ້ອງຫາຄຳນີ້ ຄລິກໂຕສັນຍະລັກສາມຫຼ່ຽມໂຕນີ້. ອັນທີໜຶ່ງ ຊ້າຍ, ອັນທີສອງ ກາງ ເຫັນບໍ່? ອັນທີສາມກໍຈະເປັນທິດຂວາ ແບບນີ້. ກໍຖືວ່າສຳເລັດ. ຫຼືວ່າຢາກປ່ຽນສີຟອນກໍໄດ້ຄືກັນ, ຄລິກໃສ່ແລ້ວມານີ້. ຄັນເປັນສີແບັກກຣາວກໍຈະເປັນໂຕນີ້ ແບັກຄັລເລີ ນີ້ ແບບນີ້. ໂຕນີ້ຈະເປັນສີຂອງແບັກກຣາວ ຄືແບັກຄັລເລີ ເປັນສີຂອງແບັກກຣາວ ມັນແລ້ວແຕ່ເນາະ. ແລ້ວກໍຈະມີເປັນແບັກສະຕາຍ ບໍເດີຄັລເລີ ບໍເດີກໍຈະເປັນຂອບ ແລ້ວກໍຈະມີບໍເດີສະຕາຍໃຫ້ເຮົາເລືອກໃຊ້ງານ. ຄັນວ່າຊິເອົາໂຕສີຂອງຟອນກໍຕ້ອງມາໂຕນີ້ ເອົາເປັນສີຫຍັງ ສີແດງບໍ່ ສີຫຍັງ ສີດຳ ກໍແລ້ວແຕ່. ໂຕນີ້ ຟໍຄັລເລີ ແລ້ວເຮົາກໍຄລິກເລືອກຢູ່ນີ້ໄດ້ ເລືອກສີຂອງຟອນສະເພາະນະ ແລ້ວແຕ່ຄວາມມັກຂອງເຮົາ. ຈົບໄປແລ້ວໃນສ່ວນຂອງປ້າຍຊື່. ຕໍ່ມາເຮົາກໍຄລິກໃສ່ໂຕນີ້ ອັນນີ້ຈະເປັນເຕັກບັອກ. ເຕັກບັອກຫັ້ນແມ່ນເຮົາຊິໄດ້ໃຊ້ໃນການຂຽນໂຄດ ນັ້ນໝາຍຄວາມວ່າໃນຕຳແໜ່ງເນມຈະໄດ້ຕັ້ງຊື່. ບໍ່ຕັ້ງໄດ້ບໍ່? ບໍ່ຕັ້ງກໍໄດ້ຄືກັນ. ເວລາເຮົາຂຽນໂຄດ ເຮົາກໍເອົາຊື່ໂຕນີ້ໄປຂຽນຕໍ່. ແຕ່ວ່າຄັນເປັນໃນການຂຽນໂຄດແບບຍາວໆ ເຮົາຈະເກີດຄວາມສັບສົນວ່າ ໄອ້ເຕັກບັອກໜຶ່ງນີ້ມັນບັອກອີ່ຫຍັງ? ເຕັກບັອກສອງມັນບັອກຫຍັງ? ບັອກສາມມັນບັອກຫຍັງ? ເຮົາກໍຕ້ອງໄດ້ກັບຄືນມາເບິ່ງຕະຫຼອດວ່າມັນບັອກຫຍັງ ບັອກຫຍັງ. ກໍເລີຍກາຍເປັນວ່າ ການຕັ້ງຊື່ຫັ້ນຈະເຮັດໃຫ້ເຮົາຮູ້ວ່າບັອກໂຕນີ້ແມ່ນບັອກຂອງອີ່ຫຍັງ ເຮັດໃຫ້ການຂຽນໂຄດງ່າຍຂຶ້ນ. ຄືໂຕນີ້ນີ້ ເຮົາຈະຮູ້ວ່າເປັນບັອກຂອງການຂຽນເລກທີແມ່ນບໍ່? ຂ້ອຍກໍສາມາດທີ່ຈະລົບຖິ້ມ ແລ້ວຂຽນໃສ່ txt ອັນເດີສກໍ ເປັນຊື່ທີ່ເຈົ້າຊິຕັ້ງແນວໃດກໍໄດ້ ແຕ່ວ່າໃນສ່ວນຂອງເນມຫ້າມຕັ້ງຊື່ຊ້ຳກັນ. ເຈົ້າຢ່າຕັ້ງຊື່ຊ້ຳກັນເດັດຂາດ, ມັນຈະເດັ້ງເຕືອນເຈົ້າ. ແຕ່ຖ້າເປັນສ່ວນຂອງແຄບຊັນ ເຈົ້າຈະຕັ້ງຊື່ຊ້ຳກັນກໍໄດ້ ມັນບໍ່ເປັນຫຍັງ. ສ່ວນຂອງເນມຫ້າມຕັ້ງຊື່ຊ້ຳກັນ. ອັນນີ້ຂ້ອຍຈະໃສ່ເປັນແບບນີ້. ຕັ້ງແບບໃດກໍໄດ້. txt ນີ້ຂ້ອຍແຄ່ໃສ່ວ່າເປັນຕົວຫຍໍ້ຂອງເຕັກບັອກຫັ້ນນະ, ຂ້ອຍເລີຍໃສ່ເຂົ້າໄປຊື່ໆວ່າ txt ກໍຄືເຕັກບັອກ ອັນເດີສກໍ ໂນດ ກໍຄືເນມ. ເວລາທີ່ເຮົາຂຽນໂຄດໄປຫຼາຍໆ ແລ້ວເຮົາບໍ່ຈື່ຊື່ ເຮົາກໍໃສ່ເປັນ txt ອັນເດີສກໍ ມັນກໍຈະລິສບັນດາຊື່ທີ່ເປັນຂອງເຕັກບັອກຫັ້ນລຽນລົງມາໃຫ້ເຮົາເຫັນວ່າ ປະເພດເຕັກບັອກຫັ້ນມີຊື່ຫຍັງແດ່ໃຫ້ເຮົາເລືອກໄດ້. ມັນຈະເຮັດໃຫ້ການຂຽນໂຄດງ່າຍຂຶ້ນເທົ່ານັ້ນຊື່ໆ. ໃນສ່ວນຂອງແຄບຊັນ ເຕັກບັອກຈະບໍ່ມີຄຳສັ່ງແຄບຊັນ. ເຈົ້າເລື່ອນຊອກຫາປານໃດ ເຈົ້າກໍຈະບໍ່ເຫັນຄຳວ່າແຄບຊັນເດັດຂາດ. ຄືຂ້ອຍເວົ້າໄປກີ້ນີ້ວ່າແຄບຊັນເປັນຄຳສັ່ງສະແດງຂໍ້ຄວາມໃຫ້ເຮົາເຫັນແບບນີ້ແມ່ນບໍ່? ເຕັກບັອກຈະເປັນບັອກສຳລັບຂຽນຂໍ້ມູນ, ແຕ່ຖ້າໃຜທີ່ຢາກໄດ້ຄືກັບຕົ້ນຄລິບທີ່ເຫັນວ່າມັນເປັນເຕັກບັອກຢູ່ ແຕ່ມັນມີໜັງສືຢູ່ຫັ້ນນະ, ປະມານວ່າໃຫ້ໃຊ້ກຳກັບໃຫ້ເຂົາເຈົ້າຮູ້ວ່າ ໃຫ້ຂຽນໃນຮູບຂອງແບບນີ້ເດີ, ວັນທີໃນຮູບນີ້ເດີ, ຕົວຢ່າງຂອງເລກທີໃຫ້ຂຶ້ນແບບນີ້ເດີຫັ້ນນະ, ໃຊ້ໄດ້ຄືກັນ, ແຕ່ເຮົາຕ້ອງໄປຂຽນຢູ່ໃນສ່ວນຂອງເຕັກແທນ, ມັນຈະບໍ່ມີແຄບຊັນເດ້, ຕ້ອງໄປຂຽນຢູ່ໃນສ່ວນຂອງເຕັກແທນ. ເຊັ່ນ ໂຕນີ້ເປັນຫ້ອງຂອງເລກທີ່ ຂ້ອຍອາດຈະໃສ່ວ່າ ໃຫ້ເຂົາເຈົ້າຂຽນ COB underscore ແລ້ວກໍຕາມດ້ວຍເລກທີ່ ແບບນີ້. ຕົວຢ່າງ ຂຽນທາງໜ້າ ຕົວຢ່າງ ໃຫ້ຂຽນແບບນີ້. ແລ້ວຖ້າຮູ້ສຶກວ່າໜັງສືມັນໂຕນ້ອຍໂພດ ກໍຄືເກົ່າ ໃຫ້ເຮົາໄປຊອກຫາຄຳວ່າຟອນຂອງເຮົາວ່າມັນຢູ່ໃສ. ເດ ເລືອກແບບດຽວ. ຈະໄດ້ແບບນີ້. ອັນນີ້ມັນຈະ ອັນນັ້ນເຮົາປັບໃຫ້ນ້ອຍລົງ. ສຳລັບໂຕນີ້ມັນ ເຮົາສາມາດທີ່ຈະເລືອກເປັນເພັດສະຫຼາດກໍໄດ້ ມັນມີໃຫ້ເຮົາເລືອກ. ແມ່ນຢູ່ວ່າຢູ່ໃນຟອມນີ້ເຮົາພິມພາສາລາວບໍ່ໄດ້ ແຕ່ເວລາເຮົາຣັນຟອມແລ້ວເຮົາພິມຂໍ້ມູນຫັ້ນນະ ສາມາດທີ່ຈະພິມພາສາລາວໃສ່ໄດ້. ແປວ່າຖ້າເຈົ້າຊິເລືອກເປັນຟອນເພັດສະຫຼາດ OT ກໍໄດ້ຄືກັນ. ໃນສ່ວນຂອງ property ຂອງແຕ່ລະ object ມັນຈະແຕກຕ່າງກັນໄປເນາະ ຄືຄຸນສົມບັດຂອງມັນນະ ອາດຈະມີຄຳສັ່ງທີ່ແຕກຕ່າງກັນໄປ ແຕ່ສ່ວນຫຼາຍກໍຈະເປັນໄປໃນທາງດຽວກັນ ນັ້ນກໍຄື ຈະມີພາກສ່ວນຂອງ name ກັບ caption ຕ່າງແຕ່ວ່າໂຕ text box ນີ້ຈະບໍ່ມີ caption ຊື່ໆ ເປັນປະເພດທີ່ເປັນບລັອກສຳລັບພິມຂໍ້ມູນຫັ້ນນະ ມັນຈະບໍ່ມີ caption ແຕ່ຖ້າເປັນພວກສະແດງຜົນພວກນີ້ມັນຈະມີ caption ເຊັ່ນ ຖ້າເປັນປຸ່ມກົດ ມັນຈະມີ caption ເພາະວ່າປຸ່ມກົດມັນຕ້ອງມີອັນຕົວອັກສອນສຳລັບສະແດງຂ້າງໜ້າເດ. ສ່ວນການຕັ້ງຄ່າສີ ບໍ່ວ່າຈະເປັນສີ background ສີຂອງໂຕໜັງສື ຫຼືວ່າຈະເປັນການ align text ຂະໜາດຫຍັງຫັ້ນ ມີຄືກັນໝົດ ເຮົາສາມາດເຂົ້າໄປບ່ອນດຽວກັນໄດ້ໝົດ ພຽງແຕ່ທຸກເທື່ອຕ້ອງໄດ້ຄລິກໃສ່ object ນັ້ນໆກ່ອນ ແລ້ວຈຶ່ງຈະໄປແປງ. ຖ້າສົມມຸດວ່າເຈົ້າຄລິກໃສ່ object ໂຕນີ້ ແຕ່ຈຸດປະສົງຂອງເຈົ້າ ເຈົ້າຢາກແປງໂຕນີ້ ມັນກໍບໍ່ໄດ້. ຄລິກໃສ່ໂຕໃດ ມັນຈະແປງໂຕນັ້ນ. ເຊັ່ນ ຂ້ອຍຢາກປ່ຽນຟອມໂຕນີ້ ຈະເຫັນວ່າໂຕນີ້ມັນເປັນຄຳວ່າ user form ແມ່ນບໍ່? ຂ້ອຍຢາກປ່ຽນຄຳວ່າ user form ນີ້ໄປເປັນຄຳວ່າ data form ຂ້ອຍກໍເຮັດໄດ້ໂດຍການຄລິກໃສ່ຟອມ ຕຳແໜ່ງໃດໜຶ່ງຂອງຟອມຫັ້ນນະ ຈະເຫັນວ່າມັນເລືອກຟອມຢູ່ຕອນນີ້. ແລ້ວເຮົາກໍມາໃນສ່ວນຂອງ caption ຄືກັນ. ນີ້ ສ່ວນ caption ຄືການປ່ຽນຈາກ user form ເປັນຂໍ້ມູນທີ່ຂ້ອຍຕ້ອງການ ເຊັ່ນ data form ແບບນີ້ ກໍຈະເຫັນວ່າມັນປ່ຽນໄປຕາມທີ່ຂ້ອຍຂຽນ. ຕໍ່ໄປເຮົາກໍຈະເອົາ object ໂຕຕໍ່ໄປອອກມາເລີຍ. ຄັນວ່າເຮົາເອົາ property ອອກມາແລ້ວ ເຮົາເອົາ property ອອກມາແລ້ວ ໂຕ box object ຫາຍນະ ບໍ່ຕ້ອງແປກໃຈ ໃຫ້ເຮົາຄລິກໃສ່ຟອມ. ຖ້າມັນບໍ່ມາກໍກະບະ property ໄປກ່ອນກໍໄດ້ ແລ້ວກໍຕິກໂຕກະແຈອອກມາ. ຈາກນັ້ນກໍນຳ object ໂຕອື່ນມາໃສ່ ມາວາງຕາມຟອມທີ່ເຮົາຕ້ອງການໄດ້ເລີຍ. ໂຕຕໍ່ມາກໍຈະໃສ່ເປັນຫ້ອງສຳລັບຊື່ ກໍຈະຕິກໃສ່ label ກ່ອນ ຄລິກຊ້າຍເທື່ອໜຶ່ງ ຄລິກຊ້າຍເທື່ອໜຶ່ງ ຈັບລາກ. ມັນຈະເປັນການເຮັດແບບຊ້ຳໆ. ຄັນໃຜທີ່ບໍ່ຢາກເຮັດຊ້ຳໆ ເນັ້ນຄວາມແລ້ວໄວຫັ້ນນະ ໃຊ້ວິທີ copy ລົງມາກໍໄດ້. ການ copy ລົງມາ ມັນຈະເຮັດໃຫ້ການຕັ້ງຄ່າຕ່າງໆທີ່ເຮົາຕັ້ງຄ່າໄປກີ້ນີ້ ບໍ່ວ່າຈະເປັນຂະໜາດຟອນ, ຮູບແບບຟອນ ຫຼືວ່າການຈັດລຽນຕົວໜັງສືວ່າຢູ່ຊ້າຍຢູ່ຂວາຫັ້ນນະ ມັນຈະ copy ມານຳ. ເຮົາມີແຕ່ປ່ຽນຂໍ້ຄວາມແລ້ວກໍແລ້ວເລີຍ. ແຕ່ຖ້າວ່າເຈົ້າຈັບອອກມາໃໝ່ແບບນີ້ ເຈົ້າກໍຕ້ອງມານັ່ງປ່ຽນຄືນໃໝ່ທັງໝົດ. ຄືຂ້ອຍຈັບຕົວນີ້ອອກມາໃໝ່ແມ່ນບໍ່? ອັນນີ້ຄືກັນນີ້ ຄລິກຊ້າຍຄ້າງໄວ້ແລ້ວລາກ. ອັນນີ້ຂ້ອຍກໍຕ້ອງມາປ່ຽນຂໍ້ມູນໃໝ່ໝົດ. ມັນເອີ້ນວ່າຈັ່ງໃດລະ? ມັນຢາກຫຍຸ້ງຍາກ, ມັນຢາກຫຍຸ້ງຍາກ, ຢາກຍິບຍ່ອຍໜ້ອຍໜຶ່ງ, ແຕ່ວ່າຂໍ້ດີຂອງມັນຢ່າງໜຶ່ງກໍຄືວ່າ ມັນຈະເຮັດໃຫ້ເຮົາຈື່ ດ້ວຍຄວາມທີ່ວ່າເຮົາເຮັດຊ້ຳໆຕະຫຼອດຫັ້ນນະ, ມັນຈະເຮັດໃຫ້ເຮົາຈື່ຂັ້ນຕອນໄດ້. ຄລິກຂວາໄປທີ່ Property ຄືເກົ່າ, Label ຫຼືວ່າອຸປະກອນຕົວໃດກໍຢ່າ, ບໍ່ແມ່ນອຸປະກອນ, Object ຕົວໃດກໍຢ່າທີ່ບໍ່ໄດ້ເອົາໄປຂຽນໂຄດຫັ້ນນະ. ໃນສ່ວນຂອງ Name ເຈົ້າບໍ່ປ່ຽນກໍໄດ້ ເພາະບໍ່ໄດ້ເອົາໄປຂຽນໂຄດຢູ່ແລ້ວ. ຄືເກົ່າ, Label ບໍ່ໄດ້ຂຽນໂຄດ, ຂ້ອຍກໍຈະຂ້າມເລີຍໄປປ່ຽນແຕ່ຕຳແໜ່ງຂອງ Caption. ໃນທີ່ນີ້ຂ້ອຍຈະປ່ຽນເປັນ Name ຕ້ອງຈຳ. ແລ້ວກໍມາທີ່ຟອນສາມຈ້ຳຕົວນີ້ ຂ້ອຍຈະເລືອກເປັນ Times New Roman ຂະໜາດ 12. ຕົວນີ້ຂ້ອຍກັບມາເລືອກເປັນ 12 ເດີ ເພາະວ່າໂຕຕະກີ້ຫັ້ນຂອງຂ້ອຍເດ້ງອອກ ຂອງຂ້ອຍເດ້ງອອກ ຂ້ອຍຕ້ອງໄດ້ເຮັດຄືນໃໝ່ຫັ້ນນະ. ແລ້ວຂ້ອຍປ່ຽນໃຈມາໃສ່ເປັນ 12 ແທນຟອນຟຣີ. 12 ອາດຈະເບິ່ງຄືນ້ອຍ ແຕ່ເວລາເຮົາລັນມັນຂຶ້ນມາ ມັນກໍຈະໃຫຍ່ຢູ່ກໍ. ຄລິກໃສ່ໂຕຕິກບັອກຂອງເຮົາ ປ່ຽນຊື່ເປັນ txt underscore ຊື່ໃຫ້ຕັ້ງໃຫ້ສອດຄ່ອງກັບບັອກທີ່ເຮົານຳໃຊ້. ອັນນີ້ກໍຈະເປັນ name. ເວລາເຮົາເຫັນ ເຮົາກໍຈະຮູ້ວ່າ ອໍ ຕິກບັອກຕົວນີ້ເປັນຕິກບັອກຂອງ name. ແລະກໍເລື່ອນລົງມາ ໃນສ່ວນຂອງຕິກບັອກ name ຂ້ອຍຈະບໍ່ໄດ້ໃສ່ໂຕນີ້ເດີ ຂໍ້ຄວາມທີ່ສະແດງໃຫ້ເຫັນຫັ້ນນະ ຂ້ອຍຈະບໍ່ໄດ້ໃສ່. ສະນັ້ນຂ້ອຍຈະມາ ຟອນເຂົ້າໄປໃສ່ລະ. Name ຈະເປັນພາສາລາວ ຂ້ອຍຈະປ່ຽນເປັນເພັດສະຫຼາດ ພິມເລີຍກໍໄດ້ ຫຼືເຈົ້າຊິເລື່ອນຊອກຫາກໍໄດ້. ເພັດສະຫຼາດ OT. ຖ້າເຮົາປ່ຽນເປັນ Times New Roman ແລ້ວໄປພິມພາສາລາວ ມັນກໍຈະເປັນຮູບແບບຂອງດອກຈຳປາ ມັນຊິບໍ່ງາມຫັ້ນນະ. ປ່ຽນເປັນເພັດສະຫຼາດ OT ຟອນຂະໜາດ 12 ກົດໂອເຄໄປ. ຖືວ່າສຳເລັດ ສຳເລັດໃນສ່ວນນີ້ເດ້. ຍັງໂຕອື່ນໆອີກ ເຮົາກໍເຮັດຕາມວົນໄປ ແຕ່ວ່າເທື່ອນີ້ຂ້ອຍຈະໃຊ້ວິທີກັອບປີ້ລົງມາແທນເອົາ. ຄລິກຂວາ ກັອບປີ້ ແລ້ວກໍຄລິກໃສ່ຟອມ ຄລິກຂວາ ເພສ ແບບນີ້ກໍໄດ້ ຫຼືວ່າ Ctrl C Ctrl V ຄືກັອບປີ້ຂໍ້ມູນທົ່ວໄປກໍໄດ້. ແລ້ວເຮົາກໍໄປປ່ຽນຈາກ name ເປັນອີ່ຫຍັງ? ເປັນ DOB date of birth ວັນເດືອນປີເກີດ ວັນເດືອນປີເກີດ ແລ້ວກໍກັອບປີ້ຕົວນີ້ຄືກັນ Ctrl C Ctrl V. ອັນນີ້ປ່ຽນເປັນ txt underscore DOB. ມາເຮົາ ໃນສ່ວນຂອງ birth date ຂ້ອຍຢາກໃຫ້ເຂົາເຈົ້າໃສ່ຮູບແບບວ່າ ໃສ່ເປັນວັນທີຕົວເລກ ຈາກນັ້ນຈຶ່ງເປັນເດືອນທີ່ເປັນພາສາອັງກິດ ແລ້ວກໍຕາມດ້ວຍປີ. ຂ້ອຍກໍຈະຂຽນໃສ່ສ່ວນຂອງເຕັກວ່າ ຕົວຢ່າງການປ້ອນຂໍ້ມູນ 16 ເດືອນ 5 ຈຸດ 1999 ອັນນີ້ເປັນຕົວຢ່າງ ກໍປະມານນີ້. ຈະເຫັນວ່າບລັອກນີ້ຂ້ອຍບໍ່ໄດ້ປ່ຽນຟອນ ບໍ່ໄດ້ປ່ຽນຂະໜາດ ບໍ່ໄດ້ປ່ຽນຫຍັງເລີຍ ເພາະຂ້ອຍກັອບມາຈາກຕົວນີ້ ຂ້ອຍກໍມີແຕ່ປ່ຽນຂໍ້ມູນໃຫ້ມັນແຕກຕ່າງກັນ ຄືວ່າປ່ຽນຊື່ກັບປ່ຽນໂຕເຕັກຊື່ໆ. ອັນນີ້ຄືກັນນີ້ ຂ້ອຍປ່ຽນແຕ່ແຄັບຊັນແລ້ວກໍແລ້ວ. ຕໍ່ໄປກໍຄືເກົ່ານັ້ນລະ ຄັນວ່າຢາກງ່າຍເດ້ ກັອບຕົວນີ້ເທື່ອດຽວ ແລ້ວກໍໃສ່ລົງໄປໃຫ້ມັນຄົບກ່ອນ Ctrl C ຄລິກ Ctrl V ແລ້ວເຮົາກໍຈະເອົາມາຄ້າງ ປ່ຽນຂໍ້ມູນຕົວນີ້ກ່ອນ ຈາກ date of birth ເປັນຫຍັງ? ເປັນບ້ານເກີດ ໃສ່ພໍຕົວເອງເຂົ້າໃຈເດີ ເພາະວ່າມັນໃສ່ພາສາລາວບໍ່ໄດ້ເດ້. OB ຊະ ປະມານວ່າ ບ້ານເກີດນະ of birth ຫັ້ນນະ ຂ້ອຍໃສ່ເປັນ village OB ເລີຍ. ອັນນີ້ເອົາຕາມຄວາມເຂົ້າໃຈຕົວເອງ ແລ້ວຂ້ອຍກໍ Ctrl V ຕໍ່ເລີຍ. ຫຼັກການການກັອບປີ້ຂໍ້ມູນຄືກັບທຸກອັນເລີຍ. ນັ້ນໝາຍຄວາມວ່າເຈົ້າກັອບປີ້ເທື່ອດຽວ ເຈົ້າສາມາດເພສເປັນຈັກຮ້ອຍເທື່ອກໍໄດ້ ຖ້າເຈົ້າບໍ່ໄປກັອບປີ້ຂໍ້ມູນຕົວອື່ນເດ້. ຄືຕະກີ້ຈະເຫັນວ່າຂ້ອຍກັອບຕົວນີ້ລົງມາ ແລ້ວຂ້ອຍກໍມາກັອບຕົວນີ້ລົງມາແມ່ນບໍ່? ແລ້ວເວລາຂ້ອຍຕ້ອງການຈະເພສຕົວນີ້ຮອບໜຶ່ງ ຂ້ອຍຕ້ອງໃຊ້ວິທີກັອບອີກຮອບໜຶ່ງ. ເວລາຂ້ອຍເພສເລີຍ ມັນຈະກາຍເປັນວ່າຂ້ອຍເພສໂຕເຕັກບັອກຕົວນີ້ ເພາະຂໍ້ມູນລ່າສຸດທີ່ມັນກັອບແມ່ນເຕັກບັອກເດ. ອັນນີ້ຄືກັນນີ້ ຂ້ອຍກັອບຂໍ້ມູນລ່າສຸດເປັນໂຕເລເວວ ຂ້ອຍກໍມີແຕ່ເພສໄປເລື້ອຍໆ ຈົນຂ້ອຍພໍໃຈແລ້ວ ຂ້ອຍຈຶ່ງໄປກັອບປີ້ຕົວໃໝ່. ໂຕຕໍ່ມາກໍຈະເປັນແຂວງ ຄືເກົ່າ ໃສ່ຕົວຄວາມເຂົ້າໃຈຂອງຕົວເອງ. ມີເມືອງເກີດ ກໍຕ້ອງມີແຂວງເກີດເນາະ. ຂະຫຍາຍລົງມາ. ຄັນມັນຖີ່ກັນບໍ່ເປັນຫຍັງ ດຽວເຮົາຄ່ອຍຈັບຍ້າຍກໍໄດ້. ພາກສ່ວນຕົວນີ້ ແລ້ວກໍຈະມີໂຕທາງຂ້າງ ຍືດມັນອອກມາກ່ອນ Ctrl V ໂຕ Insert ອັນນີ້ຂ້ອຍຈະເຮັດເປັນໂຕປ້າຍ ເປັນປ້າຍກຳກັບພາກສ່ວນ ວ່າພາກສ່ວນໂຕນີ້ເປັນພາກສ່ວນ contact ຫັ້ນນະ. ດຽວຂ້ອຍຈະປ່ຽນພື້ນຫຼັງກ່ອນ back color ໂຕນີ້ເດີ. ເປັນອີ່ຫຍັງເນາະ? ຂ້ອຍ ມັນຄືກົດບໍ່ໄດ້ ເປັນແບບ ປ່ຽນຟອນກ່ອນ. New ເອົາເປັນຟອນ 20 18 ເອົາ 18 ບໍ່? 18 ກໍປະມານນີ້ ເຮົາກໍຍືດອອກນິດໜຶ່ງ. Align text ໃຫ້ມັນຢູ່ເຄິ່ງກາງເພື່ອຄວາມສວຍງາມ. ສີ background ມັນຕ້ອງເປັນ ມັນຄືປ່ຽນບໍ່ໄດ້. ເອົາໄວ້ກ່ອນຊະເນາະ. ສີໜ້າຈະເປັນນຳຂອງຂ້ອຍນະ ເປັນນຳ ອີ່ຫຍັງວະ? ເອົາໄວ້ກ່ອນຊະ. ເຮົາໄປຕໍ່ໂຕຕໍ່ໄປເລີຍ Ctrl V ຄືເກົ່າ. Contact ກໍຈະເປັນປະເພດເບີໂທເນາະ. ອັນນີ້ຂ້ອຍກໍຈະໃສ່ວ່າ Tel ແລ້ວກໍຈະມີເປັນຂອງ WhatsApp ນຳ W dot A P P ອີເມວ ປ້າຍກຳກັບຊື່ຂອງຂ້ອຍກໍໝົດປະມານນີ້, ສະນັ້ນຂ້ອຍຈະຈົບເລື່ອງປ້າຍກຳກັບຊື່ແລ້ວ. ຕໍ່ໄປຂ້ອຍຈະມາກັອບໂຕ text box Ctrl C Ctrl V ແລ້ວກໍເລືອກມາ. ປ່ຽນຊື່ຕຳແໜ່ງ name txt underscore ໃຫ້ມັນສອດຄ່ອງກັບປ້າຍກຳກັບຊື່ຂອງເຮົາ. ແລ້ວສ່ວນ text ຫຼືວ່າໂຕຄຳທາງໜ້ານີ້ ຂ້ອຍຊິລົບອອກເດີ. ການໃສ່ໂຕນີ້ນີ້ແມ່ນຢາກໃຫ້ຈຳເປັນແທ້ໆແລ້ວຈຶ່ງໃສ່, ຄັນບໍ່ຈຳເປັນແລ້ວບໍ່ຢາກໃຫ້ໃສ່, ເພາະວ່າທຸກເທື່ອທີ່ເຈົ້າຣັນຟອມຂຶ້ນມາຫັ້ນນະ ເວລາຈະພິມ ເຈົ້າຕ້ອງໄດ້ລົບຖິ້ມກ່ອນ, ມັນກໍຈະເປັນຄວາມຫຍຸ້ງຍາກຮູບແບບໜຶ່ງ. ເຫັນບໍ່? ລົງດັບເບິນຄລິກສອງເທື່ອ ລິງມາປະຢູ່ໝ່ອງໄວ້. ໃຫ້ເຈົ້າມາເບິ່ງ ຄັນວ່າໃຜທີ່ມີຫຼາຍໆອັນຄືຂ້ອຍນະ ໃຫ້ສັງເກດຫົວຂໍ້ສີດຳນີ້ນະ ໃນວົງເລັບຈະເປັນຊື່ໄຟລ໌ຂອງເຈົ້າ. ຊື່ໄຟລ໌ໂຕນີ້ຂອງຂ້ອຍແມ່ນ test T ແມ່ນບໍ່? ຂ້ອຍກໍມາໂຕນີ້ ແລ້ວມາສັງເກດບ່ອນນີ້ ມັນຈະເປັນຄຳວ່າ user form 1 ໃຫ້ເຮົາຄລິກສອງເທື່ອ ມັນກໍຈະກັບມາຟອມນີ້ຄືເກົ່າ. Ctrl V ນີ້ ໜ້ອຍດຽວ ໂດດໄປເບິ່ງໄວ້ TXT underscore ຖ້າໃຜທີ່ເຮັດຕາມໄປນຳ ຂ້ອຍຢາກໃຫ້ເຈົ້າຈົດຊື່ຂອງໂຕອັນ text box ແຕ່ລະໂຕຂອງເຈົ້ານະ ທຸກໂຕທີ່ປ່ຽນ name ຫັ້ນ ໃຫ້ຈົດຊື່ຂອງ name ແຕ່ລະໂຕເອົາໄວ້ ເພາະດຽວເວລາຂຽນໂຄດເຈົ້າຊິໄດ້ບໍ່ງົງວ່າຊື່ໃດເປັນຊື່ໃດ. ເວລາຂ້ອຍອະທິບາຍ ຂ້ອຍຈະບໍ່ສາມາດໂດດກັບມາເບິ່ງຟອມໄດ້ ມັນຊິແວັບໄປແວັບມາ ຄົນຊິແຮ່ງຕາລາຍ. District ເພື່ອຄວາມງ່າຍ ຂ້ອຍຈະກັອບໂຕລ່າສຸດແທນ ຈະໄດ້ບໍ່ຕ້ອງໄປລົບໂຕເຕັກຕະຫຼອດ. ຕັ້ງເປັນ TXT underscore province OB TXT underscore table ໂອ້ ມັນຊ້ຳຫວາ? ເອະ ດຽວ ຂ້ອຍວ່າຂ້ອຍຜິດອັນໜຶ່ງ ບໍ່ເປັນຫຍັງ ດຽວແປງຄືນກໍໄດ້ TXT underscore ບໍ່ແມ່ນລະ ສ່ວນຂອງ ອັນນີ້ຂ້ອຍຈະລົບຖິ້ມໄປກ່ອນ ເພາະວ່າ section ທີ່ຂ້ອຍຢາກໄດ້ໃຊ່ໄໝ section ທີ່ຂ້ອຍຢາກໄດ້ຫັ້ນບໍ່ແມ່ນເປັນ text box ແຕ່ເປັນການໃຊ້ ອັນນີ້ເຂົາເອີ້ນອີ່ຫຍັງ combo box ເປັນ button ບໍ່ ໜ້າຈະເປັນ combo box combo box ຄລິກຊ້າຍເທື່ອໜຶ່ງ ຈາກນັ້ນກໍເລື່ອນເມົາສ໌ມາ ຄລິກຊ້າຍຄ້າງໄວ້ ລາກປັບພື້ນທີ່ ແບບນີ້. Combo box ແມ່ນເປັນບລັອກທີ່ແບບຄ້າຍໆກັບ drop down list ຕ່າງແຕ່ວ່າມັນຈະເປັນຂໍ້ຄວາມສະແດງໃຫ້ເຮົາເຫັນເລີຍ ໂດຍທີ່ເຮົາສາມາດຄລິກເລືອກໄດ້. ຄັນວ່າຂໍ້ຄວາມມັນຍາວໄປ ມັນກໍຕ້ອງໄດ້ເລື່ອນລົງມາເພື່ອເບິ່ງ ປະມານນີ້ຊື່ໆ. ຄລິກໃສ່ຄືເກົ່ານັ້ນລະ ເຖິງແມ້ວ່າບລັອກມັນຈະບໍ່ແມ່ນ text box ຄືເກົ່າ ເປັນ combo box ແຕ່ການຕັ້ງຄ່າກໍຄືເກົ່າ. ຂ້ອຍຈະຕັ້ງຄ່າຢູ່ໃນສ່ວນຂອງ name ເພາະຕ້ອງນຳໃຊ້ໃນການຂຽນໂຄດ. ຕົວຫຍໍ້ຂ້ອຍຈະໃສ່ COB underscore ແລະ ໃສ່ section ແບບນີ້. ສ່ວນຕໍ່ມາທີ່ເປັນຂອງຕຳແໜ່ງ, ຕຳແໜ່ງຂ້ອຍຈະບໍ່ໃສ່ເປັນ text box ຂ້ອຍຈະໃສ່ເປັນ drop down list ສະນັ້ນຕົວນີ້ຈະລົບຖິ້ມໄປກ່ອນ. ເຮົາມາເບິ່ງ drop down list ຂອງເຮົາ ນີ້ list box ບໍ່ແມ່ນ drop down list list box ຕົວນີ້ເດີ. ອັນນີ້ເປັນ combo box ເນາະ, ຕົວນີ້ກໍຈະເປັນ list box. ຄລິກຊ້າຍເທື່ອໜຶ່ງ, ຄລິກຊ້າຍຄ້າງໄວ້ແລ້ວປັບເລືອກຂະໜາດ. ລັກສະນະຂອງມັນກໍຄ້າຍໆກັບ text box ນັ້ນລະ, ຕ່າງແຕ່ວ່າເວລາເຮົາພິມຂໍ້ມູນໃສ່ ມັນຈະມີເປັນ drop down list ໃຫ້ເຮົາເລືອກຂໍ້ມູນຊື່ໆ. ມັນກວ້າງໄປ. ໂອເຄ ຕົວນີ້ຂ້ອຍຈະຕັ້ງວ່າ LSB underscore position ແບບນີ້. ຕໍ່ມາ ສ່ວນຂອງຕົວນີ້ Help ຂ້ອຍຈະໃຊ້ເປັນ text box ຄືເກົ່າ, ສະນັ້ນ copy ຕົວນີ້ມາ Ctrl V ສ່ວນຂອງ name TXT underscore tel ແລ້ວກໍ Ctrl V ຕໍ່. TXT underscore WF Ctrl V TXT underscore new ເປັນອັນສຳເລັດໃນສ່ວນຂອງການສ້າງຟອມຂອງຂ້ອຍ. ສິ່ງທີ່ຂ້ອຍຢາກໄດ້ປະມານນີ້ ເວລາເຂົາເຈົ້າກອກຂໍ້ມູນນະ ຢາກໃຫ້ກອກປະມານນີ້. ແລ້ວໂຕຕໍ່ມາທີ່ຂ້ອຍຕ້ອງໃສ່ກໍຄືປຸ່ມກົດ. ແນ່ນອນ ເວລາເຮົາເຮັດຫຍັງມັນກໍຕ້ອງມີປຸ່ມກົດແມ່ນບໍ່? ມີປຸ່ມກົດໃຫ້ເຮົາ. ຫຼັງຈາກເຮົາພິມແລ້ວ ເຮົາຢາກເຮັດຫຍັງ? ຢາກກົດເຊບມັນບໍ່ ຫຼືວ່າຢາກລົບຖິ້ມ ຫຼືວ່າຢາກປິດມັນ ກໍຕ້ອງມີປຸ່ມເຂົ້າມາຊ່ວຍ. ໃຫ້ເຮົາມາໂຕນີ້ Command Box ຫຼືວ່າສັນຍະລັກ AB ຄລິກຊ້າຍເທື່ອໜຶ່ງ. ຈາກນັ້ນຄລິກຊ້າຍຄ້າງໄວ້ແລ້ວລາກປັບຂະໜາດປຸ່ມຂອງເຮົາ. ຕ້ອງໄດ້ຕັ້ງຊື່ຄືກັນເດີ ເພາະວ່າປຸ່ມກົດຊິໄດ້ເອົາໄປເປັນຂຽນໂຄດຄືກັນ. ຂ້ອຍຈະຕັ້ງວ່າ BTN underscore save ກ່ອນເນາະ ຈະເປັນປຸ່ມເຊບຕົວນີ້. ແລ້ວມາທີ່ caption ປ່ຽນເປັນຄຳວ່າເຊບ ແບບນີ້. Copy ຕົວນີ້ອອກມາເລີຍກໍໄດ້ ຫຼືຄັນໃຜທີ່ຢາກຈະເອົາຕົວໃໝ່ອອກມາກໍໄດ້. ຂ້ອຍບໍ່ເຂົ້າໃຈມັນເປັນຫຍັງ. ດຽວປ່ຽນຟອນແປັບໜຶ່ງ. Ctrl C Ctrl V ໂອ້ຍ ເຫັນບໍ່? ບໍ່ໄດ້. Ctrl C Ctrl V ຕົວນີ້ຂ້ອຍຈະປ່ຽນເປັນ BEN_CLEAR ລົບ ລືມປ່ຽນແຄັບຊັນ ເປັນ clear. ແລ້ວ Ctrl V ຕໍ່. ອັນນີ້ຂ້ອຍຈະໃສ່ຫຼຸມໜ້ອຍໜຶ່ງ. ທ່ານຜູ້ຊົມ ເອົາຫ່າງອອກໜ້ອຍ. BTN_close. ປ່ຽນແຄັບຊັນເປັນ close. ຄັນເຮົາຕ້ອງການທີ່ຈະຍ້າຍແບບຍ້າຍໄປພ້ອມກັນເລີຍຮະ ເຮົາກໍຄລິກຊ້າຍ ເລື່ອນເມົາສ໌ໄປແຈ ໃຫ້ມັນວິດອັນໂຕພວກນີ້ເດີ ໃຫ້ມັນວິດໂຕຂອບເຂດຂອງໂຕໜັງສືນະ. ຄລິກຊ້າຍຄ້າງໄວ້ແລ້ວລາກ ໃຫ້ເປັນເສັ້ນບະແບບນີ້ ກວມພື້ນທີ່ທີ່ເຮົາຕ້ອງການຈັບຍ້າຍແບບນີ້ ແລ້ວເຮົາກໍຈັບຍ້າຍ ມັນກໍຈະຍ້າຍໄປເທື່ອດຽວແບບນີ້. ອັນນີ້ຄືກັນ ເຮົາກໍຈະເຮັດແບບດຽວກັນ ຄລິກຊ້າຍຄ້າງໄວ້ ລາກກວມມັນໄປ. ອາດຈະກວມເອົາແຕ່ສະເພາະໂຕທີ່ເຮົາຢາກຍ້າຍກໍໄດ້. ໂອ້ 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 Ctrl Z ເດີ ຕະກີ້ ຄັນຍ້າຍຜິດເຮົາ Ctrl Z ໃຫ້ມັນກັບຄືນກໍໄດ້. ອັນນີ້ຂ້ອຍຈະຍ້າຍລົງມາໜ້ອຍໜຶ່ງ ເພາະວ່າທາງເທິງມັນຍັງໂຕໜຶ່ງ. ເຮົາຍັງຈະໃຊ້ໂຕນີ້ ເຮົາເອີ້ນວ່າ Option Bottom. ຂ້ອຍຈະໃຊ້ເຂົ້າໃນການເລືອກວ່າເປັນເພດຍິງຫຼືເພດຊາຍຫັ້ນນະ. ພະຍາຍາມເລືອກ ຄລິກຊ້າຍເທື່ອໜຶ່ງເນາະ ແລ້ວກໍຄລິກຊ້າຍຄ້າງໄວ້ ແລ້ວລາກແບບນີ້ ຈາກນັ້ນກໍວາງ. ຄືຂ້ອຍພະຍາຍາມໃຊ້ Object ຫັ້ນນະ ໃຫ້ໄດ້ຫຼາຍທີ່ສຸດໃນໜຶ່ງ ເຂົາເອີ້ນວ່າໃນໜຶ່ງຟອມ. ເຮົາໄດ້ມາແລ້ວ Option Bottom ໜຶ່ງ ແມ່ນບໍ່? ກໍປ່ຽນຊື່ Option Bottom ຈະປ່ຽນກໍໄດ້ ບໍ່ປ່ຽນກໍໄດ້. ໃນທີ່ນີ້ຂ້ອຍຈະປ່ຽນເປັນ OTB_ Female. ສ່ວນຂອງ Caption ຈະປ່ຽນເປັນ Female ເນື່ອງຈາກວ່າພາສາລາວມັນໃຊ້ບໍ່ໄດ້ ກໍຕ້ອງໄດ້ໃຊ້ພາສາອັງກິດໄປ ກໍລາກເຂົ້າໄປ ນຳໂຕທີສອງອອກມາ ຄລິກຊ້າຍຄ້າງໄວ້ແລ້ວລາກ Property ປ່ຽນ Name ຄືເກົ່າ ກໍຈະເປັນອີ່ຫຍັງເກາະ ໂອ ລືມວະ ລືມ Male ກໍຈະເປັນຜູ້ຊາຍ Caption ຄືກັນ ເອົາເປັນຜູ້ຊາຍ ແບບນີ້. ປັບຂະໜາດມັນລົງໜ້ອຍໜຶ່ງ. ຂະໜາດຕົວອັກສອນເທົ່າໃດວະ? Font Times New Roman ກໍປະມານນີ້ ຈະໃຊ້ໄວ້ເລືອກວ່າເປັນເພດຍິງ ເພດຊາຍ ເຮົາກົດຕິກເນາະ. ເປັນອັນສຳເລັດສຳລັບການສ້າງຟອມຂອງຂ້ອຍ. ຈ ຈາກການສ້າງຟອມແຕ່ເລີ່ມຈົນຈົບ ເຮົາຈະເຫັນວ່າໂຕທີ່ໄດ້ນຳໃຊ້ຈະມີ ໜຶ່ງ ຄື Toolbox ໂຕນີ້ ເພື່ອນຳເອົາໂຕ object ຕ່າງໆ ມາວາງລົງຕາມຄວາມຕ້ອງການຂອງເຮົາ. ແລ້ວເມື່ອຕອນທີ່ເຮົາເອົາ object ມາວາງຫັ້ນນະ ສິ່ງທີ່ເຮົາຈະໄດ້ນຳໃຊ້ອີກກໍຄື property. Property ຈະເປັນການຕັ້ງຄ່າໃຫ້ກັບ object ນັ້ນໆ. ຕົວຢ່າງເຊັ່ນ ບລັອກໂຕນີ້ ຂ້ອຍຈະຕັ້ງຄ່າມັນແນວໃດ ກໍຕ້ອງຄລິກໃສ່ມັນ ແລ້ວເຂົ້າໄປຕັ້ງຄ່າຢູ່ພາຍໃນນີ້ ເຊິ່ງຈະເຫັນວ່າມັນມີຫຼາກຫຼາຍໃຫ້ເລືອກເລີຍ. ເຮົາອາດຈະນຳໃຊ້ແຕ່ໂຕພື້ນຖານ, ໂຕພື້ນຖານທີ່ເຮົານຳໃຊ້ກໍຈະມີ name ມີ caption ເນາະ, ມີການຈັດຂໍ້ຄວາມວ່າຢູ່ຊ້າຍຢູ່ຂວາ, ມີການເພີ່ມຂະໜາດ ເພີ່ມສີ, ອັນນີ້ຄືໂຕພື້ນຖານທີ່ເຮົານຳໃຊ້ກັນ. ສ່ວນໂຕອື່ນໆຫັ້ນ ໃນກໍລະນີທີ່ເຮົານຳໃຊ້ ເຮົາອາດຈະໄປສຶກສາເພີ່ມກໍໄດ້ວ່າມັນແມ່ນຫຍັງ, ຄືໂຕນີ້ຈະບອກຂະໜາດບລັອກສູງເທົ່າໃດເທົ່າໃດເດ້. ໂຕນີ້ເປັນໂຕພື້ນຖານ. ຖັດມາເຮົາມາເບິ່ງດ້ານເທິງ ກ່ອນທີ່ເຮົາຈະມາເລີ່ມຂຽນໂຄດ ນີ້ກໍຄືອຸປະກອນໂຕນີ້. ບໍ່ແມ່ນອຸປະກອນ ພາກສ່ວນຄຳສັ່ງໂຕນີ້ມັນຈະມີສາມໂຕ. ອັນທີໜຶ່ງຈະເປັນສຳລັບ play ເພື່ອໃຫ້ເຮົາເບິ່ງວ່າຟອມຂອງເຮົາທີ່ເຮົາອອກແບບນີ້ ເວລາເຮົາຣັນມັນຈະເປັນແບບໃດ, ເຮົາກໍຄລິກ ມັນກໍຈະສະແດງໃຫ້ເຮົາເຫັນວ່າເວລາທີ່ເຮົາໃຊ້ງານແທ້ ລັກສະນະຂອງມັນເປັນແບບໃດ. ໂຕເຄິ່ງກາງກໍຈະເປັນການ break ກໍຄືຢຸດ. ສ່ວນໂຕທີສາມເປັນລັກສະນະສີ່ຫຼ່ຽມ, ອັນນີ້ເປັນ reset ໃຊ້ໃນກໍລະນີທີ່ເວລາເຮົາຣັນແລ້ວມັນເກີດ error ຫັ້ນນະ, ມັນຈະມີ pop up ຂຶ້ນມາໝາຍຄວາມບໍ່ ເຮົາກະບາກຖິ້ມໄປ, ຕ້ອງມາກົດ reset ກ່ອນ. ຖ້າເຈົ້າບໍ່ກົດ reset ເຈົ້າຈະເຮັດຫຍັງບໍ່ໄດ້, ພິມກໍບໍ່ໄດ້, ລອງແປງໂປຣແກຣມແລ້ວຣັນໃໝ່ກໍຣັນບໍ່ໄດ້, ສະນັ້ນຕ້ອງກົດ reset ກ່ອນ. ຈະມີສາມຄຳສັ່ງນີ້ທີ່ຈະໄດ້ໃຊ້ງານກັນເລື້ອຍໆ, ແລ້ວກໍຈະມີໂຕນີ້ tool ໃນກໍລະນີທີ່ລືມ ຫຼືວ່າກະບາກຖິ້ມໄປ, ເຮົາກໍດຶງອອກມາກັບໂຕ property. Property ສ່ວນຫຼາຍຈະໃຊ້ວິທີຄລິກຂວາເນາະ. ໂຕນີ້ກໍເປັນພື້ນຖານການນຳໃຊ້ຟອມ. ລືມແນະນຳອີກໂຕໜຶ່ງ ກໍຄືປຸ່ມ save ໃນເວລາທີ່ຂຽນໂຄດໄປແລ້ວ ຫຼືວ່າເຮັດຫຍັງໄປແລ້ວ ແລ້ວເຮົາຕ້ອງການ save ເຮົາກົດ save ຢູ່ນີ້ກໍໄດ້, ບໍ່ຈຳເປັນຕ້ອງກັບໄປ save ຢູ່ Excel ຫັ້ນນະ. ຫຼັງຈາກເຮົາອອກແບບຟອມຂອງເຮົາສຳເລັດແລ້ວ, ຕໍ່ໄປເຮົາກໍຈະຂຽນໂຄດໃຫ້ມັນເຮັດວຽກຕາມຄວາມຕ້ອງການຂອງເຮົາ. ໃນການຂຽນໂຄດໃຫ້ເຮົາຄຳນຶງວ່າ ຢາກໃຫ້ມັນເຮັດວຽກຕອນໃດ ກໍໃຫ້ຂຽນໃສ່ຕຳແໜ່ງນັ້ນ. ໃນນີ້ຈະມີສາມປຸ່ມ save, clear ກັບ close. Close ໃນທີ່ນີ້ແມ່ນຕາມຄວາມຕ້ອງການຂອງເຮົາແມ່ນກົດແລ້ວຟອມມັນຈະປິດແມ່ນບໍ່? ສະນັ້ນເຮົາຈະມາຂຽນຄຳສັ່ງໃສ່ປຸ່ມໂຕນີ້ໃຫ້ມັນປິດຟອມ. ໃນການຂຽນຄຳສັ່ງໃຊ້ວິທີ double click ຄລິກຊ້າຍສອງເທື່ອເຂົ້າໄປກໍໄດ້ ຫຼືຈະຄລິກຂວາໄປ view code ກໍໄດ້ຄືກັນ. ຂ້ອຍຈະໃຊ້ວິທີຄລິກຊ້າຍສອງເທື່ອ ມັນຈະເດ້ງມາໃຫ້. ດ້ານລຸ່ມນີ້ແມ່ນຕະກີ້ທີ່ຂ້ອຍເຜີກົດເຂົ້າມາ ລົບຖິ້ມກໍໄດ້ ແບບນີ້. ຊື່ມັນຈະບອກຢູ່ນີ້ວ່າເປັນຂອງ btn close ປິດຫັ້ນເນາະ, ເຮົາກໍໃສ່ຄຳສັ່ງປິດຟອມສັ້ນໆ ບໍ່ມີຫຍັງຍາວ unload ນີ້ ເທົ່ານີ້ຊື່ໆ ຄຳສັ່ງປິດຟອມນະ. ເວລາຂຽນຄຳສັ່ງມັນກໍຄືກັບຕອນທີ່ຂ້ອຍສອນ VBA ພື້ນຖານກັບ Advanced ນີ້ແຫຼະ, ເຮົາຈະຂຽນຢູ່ໃນຂອບເຂດຂອງສອງໂຕນີ້ແມ່ນບໍ່? Private Sub ກັບ End Sub. ເຮົາຈະຂຽນຢູ່ໃນຂອບເຂດນີ້, ຈະຍາວປານໃດກໍຢ່າ ຕ້ອງຢູ່ໃນຂອບເຂດໂຕນີ້. ຄຳສັ່ງປິດຟອມສັ້ນໆເລີຍຄືຄຳສັ່ງ unload me ເທົ່ານີ້ຊື່ໆ. ຢາກຮູ້ວ່າມັນໃຊ້ງານໄດ້ຫຼືບໍ່ ກໍກົດປຸ່ມ play ໂຕນີ້ຂຶ້ນມາ, ລອງກົດປຸ່ມ close ເດ້ ມັນປິດໄປແລ້ວ, ແປວ່າສາມາດໃຊ້ງານໄດ້. ຖັດມາກໍຈະເປັນປຸ່ມ clear. ປຸ່ມ clear ໂຕນີ້ແມ່ນໃຊ້ເພື່ອໃຫ້ມັນລົບຂໍ້ຄວາມຖິ້ມ. ເວລາຂ້ອຍກົດ clear ຂໍ້ຄວາມທີ່ຢູ່ໃນນີ້ຈະຖືກລົບຖິ້ມໝົດ, ຍົກເວັ້ນແຕ່ໂຕສອງໂຕນີ້. ສອງໂຕນີ້ມັນຈະບໍ່ລົບ, ເພາະວ່າເວລາເຮົາເລືອກໂຕໃດໂຕໜຶ່ງ ອີກໂຕໜຶ່ງຈະຖືກລົບໄປເລີຍ. ເຮັດຄືເກົ່າ, double click ເຂົ້າໄປ. ຮອບນີ້ຈະກາຍເປັນ btn clear. ໃນການຂຽນໃຫ້ມັນລົບ ຈະມີສອງຄຳສັ່ງທີ່ເຮົາຮຽນກັນໃນ beginner ເນາະ. ອັນທີໜຶ່ງຄືໃຊ້ຄຳສັ່ງ clear content ຄືລົບໄປເລີຍ. ອັນທີສອງຄືໃຫ້ມັນເທົ່າກັບເປີດປິດວົງຢືມ, ເພາະຖ້າເປັນການເປີດປິດວົງຢືມທຳມະດາ ບໍ່ມີ ບໍ່ມີຂໍ້ຄວາມຢູ່ດ້ານໃນນີ້ ມັນຈະໝາຍຄວາມວ່າວ່າງເປົ່າ. ແຕ່ຖ້າເຈົ້າເປີດວົງຢືມແລ້ວໃສ່ຂໍ້ຄວາມ, ປິດວົງຢືມ ໝາຍຄວາມວ່າສະແດງຂໍ້ຄວາມໃນວົງຢືມຕົວນັ້ນ. ດຽວເຮົາຈະໃຊ້ເປັນໂຕ clear content ກ່ອນເນາະ. ກັບມາເບິ່ງທີ່ຟອມຂອງເຮົາ. ອັນທີໜຶ່ງ ບລັອກຕົວນີ້ທີ່ເຮົາຈະເຄລຍ ທຸກບລັອກນີ້ແຫຼະ. ບລັອກທີໜຶ່ງທີ່ເຮົາຈະເຄລຍ ຕ້ອງໄປເບິ່ງ name ຂອງມັນກ່ອນ. ນີ້ name ຂອງມັນແມ່ນຫຍັງ? txt_no ອັນນີ້ຄື name ຂອງມັນ. ຂ້ອຍກໍຈະພິມໃສ່ txt_no.value ແບບນີ້ ເທົ່າກັບແມ່ນຫຍັງ? ເປີດປິດວົງຢືມ ແລ້ວກໍ enter ລົງມາ. ຄວາມໝາຍຄືວ່າ ໃຫ້ໂຕທີ່ຄ່າໃນບລັອກ txt no ນີ້ວ່າງເປົ່າ. ລອງຣັນຂຶ້ນມາເບິ່ງ. ດຽວນີ້ມັນຈະມີຂໍ້ຄວາມຢູ່ ແລ້ວຂ້ອຍກົດເຄລຍ ຫາຍໄປ. ແປວ່າຄຳສັ່ງຕົວນີ້ໃຊ້ງານໄດ້. ແລ້ວຄັນຂ້ອຍປ່ຽນໄປໃຊ້ອີກຄຳສັ່ງໜຶ່ງ ເປັນຄຳສັ່ງ clear content ຈະເຮັດແບບໃດ? ກໍ txt_ ຊື່ມັນຫຍັງ? ລືມ name ອຸ້ຍ ໂຕ text box ໂຕຕໍ່ມາມັນ name ແລ້ວກໍ dot clear content ບໍ່ມີ ແປວ່ານຳໃຊ້ clear content ບໍ່ໄດ້. ອັນທີ່ຈິງມັນຕ້ອງນຳໃຊ້ໄດ້ ແຕ່ບໍ່ແນ່ໃຈວ່າເປັນຫຍັງມັນນຳໃຊ້ບໍ່ໄດ້. ຄັນເຮົາພິມແລ້ວມັນຂຶ້ນມາ ແປວ່ານຳໃຊ້ໄດ້ ແຕ່ວ່າຖ້າມັນບໍ່ຂຶ້ນມາ ແປວ່ານຳໃຊ້ບໍ່ໄດ້. ບໍ່ເປັນຫຍັງ clear content ນຳໃຊ້ບໍ່ໄດ້ໃນກໍລະນີນີ້ ບໍ່ເປັນຫຍັງ ເຮົາກໍໃສ່ເປັນເທົ່າກັບຄືເກົ່າ ແບບນີ້. ກໍຈະເຮັດແບບນີ້ໄປເລື້ອຍໆ ເລື້ອຍໆ ເລື້ອຍໆ ຈົນສຸດທຸກບລັອກ. ແຕ່ໃນທີ່ນີ້ເຮົາຕ້ອງສັງເກດເບິ່ງກ່ອນ ມັນຈະມີໂຕນີ້ ໂຕນີ້ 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 ທີ່ເປັນປະເພດປ້ອນຂໍ້ມູນ. ອັນນີ້ນຳ ອັນນີ້ນຳ ອັນນີ້ນຳ. ໂຕນີ້ກໍຄືກັນນີ້ ປ້ອນຂໍ້ມູນ ເຮົາຈະໃສ່ເປັນ clear content. ບລັອກໂຕນີ້ຈະບໍ່ໄດ້ໃສ່ເປັນ clear content ຫຼືວ່າຈະບໍ່ໄດ້ລົບ ເພາະວ່າເຮົາຈະເຮັດລັກສະນະເປັນ list ຢູ່ໃນນີ້ ແລ້ວເຮົາຄລິກເລືອກຊື່ຫັ້ນນະ. ສະນັ້ນເຮົາບໍ່ຕ້ອງໄປລົບມັນ list ຂອງມັນຈະຍັງຢູ່ໃນນີ້. ເຊັ່ນ ເປັນຕຳແໜ່ງ ມັນກໍຈະມີບັນດາຕຳແໜ່ງຫົວໜ້າຕ່າງໆຢູ່ໃນນີ້. ຕຳແໜ່ງຕົວໃດ ຂ້ອຍກໍຄລິກເລືອກຕຳແໜ່ງຕົວນັ້ນ ຂໍ ໝາຍຄວາມວ່າໂຕ section ຕົວນີ້ຈະບໍ່ໄດ້ clear ມັນ. ອີກອັນໜຶ່ງກໍຈະເປັນໂຕນີ້ ຈະບໍ່ໄດ້ clear ຄືກັນ ເພາະມັນເປັນການຄລິກເລືອກ. ຄັນຄລິກໂຕນີ້ ໂຕນີ້ມັນກໍຈະຫາຍ, ຄັນເຈົ້າຄລິກໂຕນີ້ ໂຕນີ້ມັນກໍຈະຫາຍ. ສະນັ້ນ ບໍ່ຈຳເປັນຕ້ອງໄປ clear content ມັນ. ກັບໄປທີ່ clear ຂອງເຮົາ txt_ ແມ່ນຫຍັງລະ dov.value txt_ ລືມ win ov. ຄັນວ່າເຮົາພິມໄປແລ້ວ ເຮົາ dot ຂຶ້ນ ແປວ່າພິມຖືກ. ຄັນເຮົາ dot ແລ້ວບໍ່ມີ pop up ຂຶ້ນມາ ແປວ່າພິມບໍ່ຖືກ. ຈະເປັນອັນດຽວກັນໝົດເລີຍ ຕ່າງແຕ່ປ່ຽນເປັນຊື່ຊື່. ສະນັ້ນ ຂ້ອຍຊິບໍ່ໄດ້ເວົ້າຫຍັງແລ້ວເດີ ມີແຕ່ພິມໄປເລື້ອຍໆ. txt_ ມີຫຍັງອີກ name province section ນີ້ບໍ່ໄດ້ clear ກໍຕ້ອງເປັນ position ບໍ່ຈຳເປັນຕ້ອງຂຽນລຽນກັນເດີ ຂຽນໄປໂລດ ສະຫຼັບກັນກໍໄດ້ນະ. ບອກຜູ້ອື່ນວ່າໃຫ້ຈື່ ຕົວເອງບໍ່ຈື່. ມີ date section pro ຕົວ R ອໍ ບໍ່ແມ່ນ TXT LSB ເດ້ ຂຶ້ນລະ. ຄັນດອດບໍ່ຂຶ້ນ ແປວ່າພິມຜິດ. ໂຕຕໍ່ມາກໍ TXT ຄືເກົ່າ cell dot value TXT underscore WhatsApp dot value TXT underscore email ເປັນອັນສຳເລັດ. ກົດເຊບ ກົດຣັນເບິ່ງ. ອັນນີ້ມີຂໍ້ມູນແລ້ວ ຂ້ອຍຈະບໍ່ໃສ່ ຂ້ອຍຈະໃສ່ຂໍ້ມູນຫ້ອງທີ່ບໍ່ມີ ເພື່ອເບິ່ງການປ່ຽນແປງເນາະ. ອໍ ລືມວ່າ position ມັນເປັນ drop down list ບໍ່ສາມາດພິມໃສ່ໄດ້ ເຮົາຕ້ອງຄລິກເລືອກຢ່າງດຽວເທົ່ານັ້ນ. ອັນນີ້ຂ້າມໄປກ່ອນ ເຄລຍເດ້. ຄຳສັ່ງໃຊ້ງານໄດ້ ແຕ່ຕ່າງແຕ່ວ່າ position ນີ້ແມ່ນ ຂ້ອຍຈະເຮັດເປັນລັກສະນະ drop down list ມັນກໍເຄລຍຄືກັນ ເພາະວ່າເຮົາເລືອກໄປແລ້ວວ່າຕຳແໜ່ງຫົວໜ້າ ແລ້ວເຮົາກົດເຄລຍ ມັນກໍຈະຫາຍໄປ ໃຫ້ເຮົາເລືອກຜູ້ໃໝ່ຫັ້ນນະ. ເຄລຍຖືກແລ້ວ ເຮົາກໍ close ໄປກ່ອນ. ຈະເຫັນວ່າມັນຈະມີສອງພາກສ່ວນ, ໜຶ່ງຄືພາກສ່ວນ section ກັບພາກສ່ວນ position ທີ່ມັນຍັງບໍ່ມີຂໍ້ມູນໃຫ້ເທື່ອ ແລ້ວເຮົາກໍບໍ່ສາມາດພິມໃສ່ໄດ້. ວິທີການໃສ່ຂໍ້ມູນໃຫ້ມັນກໍຄື ເຮົາຈະໄປກຳນົດຂອບເຂດຢູ່ໃນ Excel ຂອງເຮົາ. ກັບມາທີ່ Excel ເພີ່ມຕົວນີ້ໄປກ່ອນ, ເພີ່ມມາອີກຊີດໜຶ່ງ ແລ້ວໃຫ້ເຮົາໃສ່ພາກສ່ວນທີ່ເຮົາຕ້ອງການ, ມີພາກສ່ວນຫຍັງແດ່, ພະແນກຫຍັງແດ່, ໄລ່ລົງມາເລີຍ. ເພາະເຮົາຈະໃຫ້ຕົວນີ້ໄປສະແດງອອກຢູ່ອັນນີ້. ເຊັ່ນ ໃນບໍລິສັດຂ້ອຍມີຢູ່ 10 ພະແນກ, 10 ພະແນກຊື່ກໍຈະສະແດງອອກຢູ່ນີ້. ແລ້ວຕຳແໜ່ງ ມີຕຳແໜ່ງຫຍັງແດ່ ເຮົາກໍໃສ່ລົງໄປ. ແຂວງນີ້ ຂ້ອຍຢາກໃສ່ເປັນເລືອກແຂວງຄືກັນເດ້ ແຕ່ກໍບໍ່ເປັນຫຍັງເນາະ, ເຮົາມີຕົວຢ່າງ drop down list ຕົວນີ້ໄປແລ້ວ, ໃສ່ແຕ່ອັນດຽວນີ້ກໍໄດ້ ເພາະວ່າຕົວນີ້ຂ້ອຍຕັ້ງຄ່າໄປແລ້ວເດ້. ພະແນກໃສ່ເປັນພາສາລາວໄດ້ເດີ, ຂ້ອຍຈະໃສ່ວ່າພະແນກບໍລິຫານ ພະແນກການເງິນ ວິຊາການ ຈັດຕັ້ງ. ຄັນມີພະແນກຫຍັງແດ່ກໍໄລ່ລົງມາເລີຍ, 10 ພະແນກ ຂຽນຊື່ 10 ພະແນກລົງມາເລີຍ. ອັນນີ້ຂ້ອຍຈະໃສ່ພໍປະມານ. ໃສ່ເປັນຕົວຢ່າງຊື່, ຂ້ອຍຈະບໍ່ໄດ້ໃສ່ໝົດທຸກໂຕເດີ. ລິສທີ່ຂ້ອຍຢາກໄດ້ ຂ້ອຍໃສ່ມາໝົດແລ້ວ. ອັນນີ້ເປັນລິສຂອງພາກສ່ວນ. ໃຜຊິໃສ່ຫົວຂໍ້ເພື່ອໃຫ້ຕົວເອງເຂົ້າໃຈກໍໄດ້, ແຕ່ຂ້ອຍຈະບໍ່ໃສ່. ຕໍ່ມາກໍຈະເປັນຕຳແໜ່ງ, ຕຳແໜ່ງຂ້ອຍຈະໃສ່ເປັນຫົວໜ້າ, ຮອງ, ຜູ້ທີໜຶ່ງ, ຮອງຜູ້ທີສອງ, ວິຊາການ, ຕົວຢ່າງປະມານ. ຫຼັງຈາກທີ່ເຮົາລິສຂໍ້ມູນເຮົາມາໝົດແລ້ວ, ໃຫ້ຂໍ້ມູນຕົວໃດເປັນຕົວນັ້ນ, ຢ່າສູ່ສັບກັນ. ເຊັ່ນໃນທີ່ນີ້ຂໍ້ມູນພະແນກ ເຮົາຈະເອົາມາສະແດງຢູ່ຫ້ອງຕົວນີ້, ກໍໃຫ້ມັນມີແຕ່ຂໍ້ມູນພະແນກ. ແລ້ວໂຕຕຳແໜ່ງເຮົາຈະມາວາງຕົວນີ້, ກໍໃຫ້ມັນມີແຕ່ຂໍ້ມູນຕຳແໜ່ງ, ບໍ່ໃຫ້ເອົາມາໂຮມເຂົ້າກັນເດັດຂາດ. ຈາກນັ້ນໃຫ້ເຮົາຄລິກຊ້າຍຄ້າງໄວ້, ລາກເລືອກພື້ນທີ່ແບບນີ້. ກວມເອົາທັງໝົດເລີຍເດີ ທັງໝົດຂໍ້ຄວາມທີ່ເຮົາຢາກໃຫ້ມັນສະແດງອອກຫັ້ນນະ. ແລ້ວມາທີ່ຕຳແໜ່ງບ່ອນນີ້ ປ່ຽນຊື່ໃຫ້ມັນ ໃສ່ເປັນຊື່ຫຍັງກໍໄດ້ ຂ້ອຍຈະໃສ່ເປັນ section ໂອ້ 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 ພາສາລາວ section ຈາກນັ້ນ enter. ຄັນເຮົາຄລິກໃສ່ແຕ່ເຊວດຽວນະ ມັນຈະບໍ່ເຫັນ, ແຕ່ຖ້າເຈົ້າຄລິກຊ້າຍຄ້າງໄວ້ແລ້ວເລືອກພື້ນທີ່ ມັນຈະບອກວ່າພື້ນທີ່ນີ້ຊື່ section. ເຮົາກໍ copy ຊື່ຕົວນີ້ມາ. ໂອ້ຍ ກັອບບໍ່ໄດ້ອະ ຢ່າມັນ. ກັບມາທີ່ຕົວນີ້ຂອງເຮົາ ຄລິກໃສ່ຫ້ອງນີ້ ແລ້ວມາທີ່ property. ຄັນ property ຫາຍ ຄລິກຊ້າຍ ເອີຍ ຄລິກຂວາ ເລືອກ property ໃຫ້ມັນອອກມາ. ຊອກຫາຄຳວ່າ row row source ຕົວນີ້ ຊອກຫາຄຳນີ້ ແລ້ວໃສ່ຊື່ໂຕທີ່ເຮົາຕັ້ງໄປກີ້ນີ້ນະ section ແບບນີ້ enter. ລອງຣັນຂຶ້ນເບິ່ງ ເລືອກ ອໍ ຕົວນີ້ເປັນ drop down list ແປວ່າຂ້ອຍໃຊ້ສັບກັນ list ແລ້ວແມ່ນຕົວນີ້ ຕົວນີ້ຕ້ອງແມ່ນຫ້ອງນີ້ ແລ້ວຕົວ drop down list ຕ້ອງແມ່ນຫ້ອງ position. ຂ້ອຍໃຊ້ສັບຕຳແໜ່ງກັນນະ ເຮັດແນວໃດ? ກໍເອົາຕົວນີ້ສັບມາໃສ່ຕົວນີ້ເນາະ ປ່ຽນກັນແລ້ວກໍແລ້ວ. ຂ້ອຍຈະຫຍໍ້ຂະໜາດມັນລົງ ແລ້ວເອົາມັນໄປໄວ້ position ເອົາ position ມາໄວ້ບົນນີ້ ອັນນີ້ກໍຈະເປັນ drop down list ແຕ່ວ່າອັນນີ້ກໍຈະເປັນ list ເຮົາກໍເປີດ ສັບສົນ ຈື່ຊື່ຜິດ ຂໍໂທດຂໍອະໄພ. ແບບນີ້ ດຽວຂ້ອຍແປງຊື່ຄືນໜ້ອຍໜຶ່ງ ເນື່ອງຈາກວ່າຊື່ພວກນີ້ນີ້ຂ້ອຍເອົາໄປຂຽນໂຄດໄປແລ້ວ. ຂ້ອຍຊິແປງກໍໄດ້ ແປງຢູ່ຫັ້ນແລ້ວກໍແປງຢູ່ນີ້ນຳ ແຕ່ວ່າຂ້ອຍບໍ່ຢາກແປງຫຼາຍບ່ອນຫັ້ນນະ ຂ້ອຍຈະໃຊ້ວິທີເອົາຊື່ຕົວນີ້ມາໄວ້ຕົວນີ້ເລີຍ. ນີ້ເອົາຊື່ຕົວນີ້ L ໃສ່ເຄື່ອງໝາຍອີ່ຫຍັງກໍໄດ້ ໃຫ້ມັນຕ່າງກັນກ່ອນ ເພາະສະນັ້ນເຮົາໄປໂຄດວ່າມັນຄືກັນ ແລ້ວມັນໝາຍເຕືອນ. ຄລິກໃສ່ຕົວນີ້ ແລ້ວກໍ Control V paste ມັນໄປ ສະຫຼັບຊື່ກັນວ່າຊັ້ນຊະ. ສ່ວນຕົວນີ້ຂ້ອຍກໍຈະປ່ຽນມາເປັນອີ່ຫຍັງ COB ຫວາ ບໍ່ໄດ້ຂຽນ ເພາະມັນເປັນຕົວນັ້ນ. ສະນັ້ນເຮົາກໍຕັ້ງຕົວນີ້ວ່າ ຕັ້ງເປັນຫຍັງກໍໄດ້ ເພາະວ່າຕົວນີ້ເຮົາບໍ່ໄດ້ເອົາໄປຂຽນ. COB underscore section ຄວາມໝາຍຄືຂ້ອຍສະຫຼັບບລັອກກັນ ແລ້ວກໍສະຫຼັບຊື່ກັນພ້ອມຊື່ໆຫັ້ນນະ. ຕະກີ້ມັນຂ້ອຍສະຫຼັບບລັອກກັນ ແລ້ວຊື່ມັນຍັງເປັນຊື່ເກົ່າຢູ່ ສະນັ້ນຂ້ອຍກໍເລີຍຕ້ອງໄດ້ສະຫຼັບຊື່ມັນພ້ອມ ເທົ່ານັ້ນຊື່ໆ. ມາ ປ່ຽນບາດນີ້ ຄລິກໃສ່ ລົບຕົວນີ້ອອກກ່ອນ row source ຂອງເຮົາ ລົບໂຕ section ອອກກ່ອນ ແລ້ວມາຄລິກໃສ່ຕົວນີ້ ມາຂຽນໃສ່ຕົວນີ້ແທນ. ເດ ກໍວ່າຢູ່ ເດ ມັນຈະເປັນແບບນີ້ ໃຫ້ເຮົາຄລິກເລືອກແບບນີ້ຫັ້ນນະ. ຟອນບໍ່ງາມ ຄັນບໍ່ງາມເຮົາກໍປ່ຽນໄປເປັນຟອນ Montserrat ເພາະຕອນນັ້ນຂ້ອຍປ່ຽນເປັນ Times New Roman. ຕ້ອງຫາຟອນ ປ່ຽນເປັນ Montserrat ຂອງເຮົາ ຢູ່ໃສ? ເທົ່ານີ້ຟອນຂອງເຮົາກໍງາມແລ້ວ. ຕໍ່ມາ position ເຮັດຄືເກົ່າ ໃຫ້ເຮົາກັບໄປທີ່ Excel ຂອງເຮົາ ຄລິກຊ້າຍຄ້າງໄວ້ ລາກເລືອກແບບນີ້ ຈາກນັ້ນກໍປ່ຽນຊື່ ຂ້ອຍຈະໃສ່ຊື່ວ່າ position ນັ້ນລະ ໃຫ້ມັນສອດຄ່ອງກັນເລີຍ ແລ້ວກໍ enter. ຈາກນັ້ນໄປຂຽນໃສ່ບ່ອນ row source ຄືເກົ່າ. ຕົວນີ້ເດີ ຄຳນີ້ ໃສ່ວ່າ position. ເອັນເຕີ ຣັນຂຶ້ນ ກໍຊິໄດ້ແບບນີ້ເດ້ ຕຳແໜ່ງ ຕົວນີ້ກໍຈະເປັນແບບນີ້. ຟອນບໍ່ງາມ ກໍໄປປ່ຽນຢູ່ຟອນເປັນເພັດສະລາດ. ເພັດສະລາດ ໂອເຄ ຟອນ 12 ກົດໂອເຄ. ອັນນີ້ກໍປ່ຽນເປັນຂະໜາດ 12 ໂອເຄ. ໂອ້ ຄັນເປັນແນວນີ້ບໍ່ຕ້ອງຕົກໃຈ ມັນເກີດຍ້ອນວ່າເຮົາໄປຄລິກໃສ່ອອບເຈັກຕົວໃດຕົວໜຶ່ງ ແລ້ວເຮົາມາກົດ ມັນເລີຍເດ້ງຕົວນີ້ຂຶ້ນມາ. ໃຫ້ເຮົາຄລິກໃສ່ຟອມກ່ອນ ແບບນີ້ ແລ້ວເຮົາຈຶ່ງກົດຣັນ ມັນກໍຊິໄດ້ແບບນີ້. ລອງຄລິກໃສ່ເມວເບິ່ງ ເດ້ ຟີເມວ ເດ້ ເຫັນບໍ່? ປຸ່ມຕົວນີ້ເປັນລັກສະນະປຸ່ມທີ່ວ່າເລືອກໄດ້ອັນດຽວເທົ່ານັ້ນ. ແຕ່ຖ້າເປັນຕົວເຊັກບັອກ ມັນສາມາດເລືອກໄດ້ຫຼາຍອັນ. ກໍຖືວ່າໃຊ້ໄດ້ໝົດແລ້ວ. ພວກນີ້ກໍມີແຕ່ພິມຂໍ້ມູນໃສ່ທຳມະດາຊື່ໆ. ເຄລຍ ໃຊ້ໄດ້ແລ້ວ. ລອງກົດຕົວນີ້ ເລືອກເປັນຫົວໜ້າ ກົດເຄລຍ ຫາຍໄປ ກົດໂຄລສ ແປວ່າໂຄດຂອງເຮົາໃຊ້ງານໄດ້. ຍັງເຫຼືອແຕ່ເຊບ. ເຊບ ເຮົາຈະເຊບເຮັດຫຍັງ? ເຊບຂໍ້ມູນພວກນີ້ໄປເກັບມ້ຽນໃນເອັກເຊວ. ຄືເວລາຂ້ອຍກົດເຊບ ຂໍ້ມູນຈະແລ່ນລົງມາປະຈຳໃສ່ຕຳແໜ່ງນີ້. ກົດເຊບຮອບທີສອງ ຕໍ່ໄປ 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 ຕໍ່ໄປເລື້ອຍໆ. ກ່ອນອື່ນມາສ້າງຮ່າງແບບຟອມຂອງເຮົາກ່ອນ. ຂ້ອຍຈະໃສ່ວ່າ ອັນນີ້ມັນບໍ່ມີລຳດັບເນາະ ມີແຕ່ເລກທີ ກໍຈະໃສ່ເປັນເລກທີ ເລກທີ. ຫ້ອງຕໍ່ໄປເປັນອີ່ຫຍັງ? ຊື່ ແລະ ນາມສະກຸນ. ຕໍ່ໄປກໍຈະເປັນວັນ ເດືອນ ປີເກີດເນາະ. ຖັດມາ ບ້ານ ແຂວງ ເມືອງເກີດ. ພາກສ່ວນ ຕຳແໜ່ງ ເບີໂທ ເບີແຟັກ. ອໍ ຂ້ອຍລືມເພດເດ້ເນາະ. ເອົານີ້ ໃສ່ເພດສຸດທ້າຍ ແຕ່ບໍ່ຈຳເປັນຕ້ອງລຽນກັນກໍໄດ້. ເຮົາສາມາດກຳນົດໂຄດໄດ້. ເປັນພຽງຕົວຢ່າງ ບໍ່ຕ້ອງເຮັດງາມກໍໄດ້. ຄັນໃຜທີ່ນຳໃຊ້ແທ້ກໍສາມາດຕົບແຕ່ງຄວາມງາມໃຫ້ຮຽບຮ້ອຍກ່ອນ ແລ້ວເຮົາຈຶ່ງຈະມາເຊບຂໍ້ມູນລົງ. ແລະ ໃນການເຊບຂໍ້ມູນ ເຮົາຈະເຫັນວ່າ ຄັນຂ້ອຍທາສີຮອດນີ້ ແລ້ວຂ້ອຍໃສ່ຕາຕະລາງ ເວລາມີຂໍ້ຄວາມໃໝ່ມາ ມັນກໍຈະບໍ່ມີຕາຕະລາງ ຂ້ອຍຕ້ອງມານັ່ງໃສ່ຕາຕະລາງຕະຫຼອດ. ຄັນວ່າຢາກໃຫ້ມັນແລ້ວບາດດຽວ ແລ້ວໃຫ້ມັນຕໍ່ລົງໄປເປັນຕາຕະລາງໄປເລື້ອຍໆ ໂດຍທີ່ເຮົາບໍ່ຕ້ອງມານັ່ງແປງຕາຕະລາງໃຫ້ມັນຕະຫຼອດ ສາມາດເຮັດໄດ້ຄືກັນ ໂດຍສະເພາະຖ້າເປັນປະເພດສູດ ແລ້ວຂີ້ຄ້ານມານັ່ງກັອບສູດລົງມາໃຫ້ມັນນະ ໃຫ້ເຮົານຳໃຊ້ຄຳສັ່ງ table ເຂົ້າໄປ. ນອກເລື່ອງຟອມລະ ນອກເລື່ອງຟອມລະ. ສະນັ້ນ ຕົວນີ້ຂ້ອຍຈະທາສີແບບນີ້ເລີຍກໍໄດ້ ເລືອກແລ້ວໃສ່ເປັນແບບນີ້ເລີຍ ເອົາຈົນສຸດ Excel ເລີຍ ສ່ຳແຕ່ຊິເຕີມເນາະ ເພາະວ່າມັນນອກເລື່ອງ VA ຟອມລະ. ໂອເຄ ກັບມາທີ່ຕົວນີ້ຂອງເຮົາ ດັບເບິນຄລິກໃສ່ປຸ່ມເຊບໄປ ກໍຈະໄດ້ຕົວນີ້ຂຶ້ນມາ. ໃນການຂຽນເຊບກໍຄືກັບເຮົາໃຊ້ໂປຣແກຣມໂຄດທີ່ເຮົາຮຽນມາໃນຕົ້ນຄລິບຫັ້ນນະ ໂຕພື້ນຖານຫັ້ນນະ ເອົາມາໃຊ້ໄດ້ເລີຍ. ແມ່ນກຳນົດຂອບເຂດທີ່ເຮົາຢາກຈະໃຫ້ຂໍ້ມູນໄປລົງຢູ່ໃສແມ່ນບໍ່? ຢູ່ທາງຊ້າຍມືກ່ອນ. ຈາກນັ້ນຈຶ່ງຈະເທົ່າກັບຂໍ້ມູນທີ່ຈະໃຫ້ມັນເອົາໄປລົງ. ສົມມຸດວ່າໃນທີ່ນີ້ແມ່ນຫ້ອງນີ້ A2 ທີ່ຂ້ອຍຢາກໃຫ້ມັນໄປລົງ ທີ່ຢາກໃຫ້ໂຕອັນນີ້ເລກທີ່ໄປລົງນະ ຂ້ອຍກໍຈະຂຽນອັນນີ້ ແລງ ໂອໂຍໂຍ ເປີດວົງເລັບ ເປີດວົງຢືນ ແລ້ວກໍໃສ່ເປັນ A2 ປິດວົງຢືນ ປິດວົງເລັບ dot value ຂອງຂ້ອຍ ເທົ່າກັບຫຍັງ? ເທົ່າກັບຊື່ text box ນັ້ນກໍຄື txt underscore ເນາະ dot value ຄືກັນ. ນີ້ຈະໄດ້ເປັນແບບນີ້. ຈະເຫັນວ່າຄືກັບໂຄດທີ່ເຮົາຮຽນມາເລີຍ ເປະເລີຍ, ຕ່າງແຕ່ວ່າຟາກນີ້ຈະປ່ຽນມາເປັນຊື່ຂອງ text box ຕ່າງຫາກຊື່ໆ, ທາງໜ້າຫັ້ນຄືກັນເລີຍ. ລອງເບິ່ງດູ ຣັນຟອມຂຶ້ນມາ. ຕອນນີ້ ອັນນີ້ເຮົາຍັງບໍ່ໄດ້ຂຽນໂຄດເທື່ອເນາະ, ຂ້ອຍຊິບໍ່ໃສ່ຂໍ້ມູນເທື່ອເດີ. ຂ້ອຍກົດເຊບ ຂໍ້ຄວາມນີ້ມັນຕ້ອງແລ່ນມາລົງນີ້, ກົດເຊບເບິ່ງເດ້. ຂໍ້ຄວາມມັນແລ່ນມາປະຈຳຢູ່ A2 ເປະ. ແປວ່າໂຕອື່ນໆເຮົາກໍເຮັດຄືກັນ. ລອງເບິ່ງ ລົບໂຕນີ້ ລົບຖິ້ມກ່ອນ. ໂຄດອື່ນໆເຮັດຄືກັນ, ດັບເບິນຄລິກໄປ ຈາກ A2 ແລງເປັນຕົ້ນ ມັນຢືມ A2 ເປັນ B2 dot value ເທົ່າກັບ txt underscore ແມ່ນຫຍັງ? name dot value ແບບນີ້. ນັ້ນໝາຍຄວາມວ່າໃນຂັ້ນຕອນນີ້ ຕໍ່ໃຫ້ຕາຕະລາງຂອງເຮົາມັນຊິບໍ່ລຽນກັນກະຢ່າເດ, ມັນຈະມີແບບນີ້ ມັນບໍ່ລຽນກັນກະຢ່າ, ເຈົ້າກໍກຳນົດຊື່ຕາຕະລາງໂຕນີ້ໃຫ້ກົງກັບຊື່ text box ຂອງເຈົ້າກໍພໍ. ຕໍ່ມາກໍຈະເປັນວັນເດືອນປີເກີດ. ຂຽນໂຄດ ເປີດວົງເລັບ ເປີດວົງຢືນ B ເປັນ C2 dot value ເທົ່າກັບ txt underscore dob dot value ແບບນີ້. ດຽວຂ້ອຍຈະເອົາຮອດຫ້ອງ section ເອົາຮອດຫ້ອງອັນຕຳແໜ່ງຊະ. ຕໍ່ມາກໍຈະເປັນບ້ານ ເມືອງ ແຂວງ ຕາມລຳດັບ ຕາມລຳດັບ. ເປີດວົງເລັບ ເປີດວົງຢືນ B2 dot value ເທົ່າກັບ txt underscore ຂຽນຄືກັນໝົດ ຕ່າງແຕ່ວ່າປ່ຽນຄໍລັມ ຫຼືວ່າຖັນຫາໄປເລື້ອຍໆ. dot value ເທົ່າກັບ txt underscore ບໍ່ຈຳເປັນຕ້ອງເປັນອັນຕົວພິມໃຫຍ່ເດີ. ເຮົາຂຽນຖືກຊື່ມັນກໍພໍ ແລ້ວດຽວມັນຈະແປງໃຫ້ເອງ. ຂ້ອຍວ່າຂ້ອຍຜິດອັນນີ້ ເລກ 2 txt ຕໍ່ມາ ຮອບນີ້ຈະບໍ່ແມ່ນ txt ຮອບນີ້ຈະແມ່ນອີ່ຫຍັງ? ໂອ້ ເຮົາບໍ່ໄດ້ຂຽນຊິ ຈະແມ່ນ cob underscore section dot value ແບບນີ້. ສົມມຸດວ່າຄ່າທີ່ຂ້ອຍປ້ອນ ຂ້ອຍປ້ອນແບບນີ້ 22 ແລ້ວໂຕນີ້ຂ້ອຍເອົາເປັນພະແນກບໍລິຫານ ກົດເຊບ ຂໍ້ມູນກໍຈະແລ່ນຕາມຕຳແໜ່ງ. ພະ ະແນກບໍລິຫານ ແຂວງເກີດ ເມືອງເກີດ ບ້ານເກີດ ເປະເລີຍ. ຂ້ອຍຂຽນຮອດຕົວນີ້. Position ກໍຄືກັນ ຂ້ອຍກໍໃສ່ເປັນ rank ສີ່ອີ່ຫຍັງ ຕຳແໜ່ງນັ້ນ H2.value ເທົ່າກັບ ແມ່ນຫຍັງ LST_position ກໍຄືຊື່ຕົວນີ້ .value ມັນກໍສະແດງຂໍ້ມູນອອກມາຄືກັນ. ແຕ່ບັນຫາມັນຢູ່ບ່ອນທີ່ວ່າ ຕອນນີ້ຂ້ອຍຄີຂໍ້ມູນໄປແລ້ວແມ່ນບໍ່? ຖ້າຂ້ອຍຄີເພີ່ມ ຂ້ອຍເຄລຍ ຂ້ອຍຄີໃໝ່ ຕົວນີ້ຈະເປັນ 002 COD_002 name ໜຶ່ງ ສອງ ສາມ birth ຫ້າ ຫົກ ອັນນີ້ຕົວຢ່າງ. ພະແນກເອົາເປັນພະແນກການ ພະແນກວິຊາການກໍໄດ້ ແລ້ວຄ່ອຍກົດເຊບ ມັນແທນທີ່ຂໍ້ມູນເກົ່າ. ແຕ່ຈຸດປະສົງຂອງເຮົາແມ່ນຕ້ອງຕໍ່ລົງໄປເລື້ອຍໆ ແມ່ນບໍ່? ແຕ່ຕອນນີ້ມັນແທນທີ່ຂໍ້ມູນເກົ່າ. ຖາມວ່າມັນເຮັດວຽກຜິດບໍ່? ມັນກໍບໍ່ໄດ້ເຮັດວຽກຜິດ ມັນເຮັດຖືກແລ້ວ. ອັນນີ້ເຮົາກໍໂພສກ່ອນ. ກັບມາເບິ່ງໂຄດຂອງເຮົາ. ເນື່ອງຈາກວ່າໃນໂຄດເຮົາກຳນົດໃຫ້ມັນແບບຕາຍໂຕເລີຍເດ້ວ່າ ຕ້ອງເປັນ A2 B2 C2 D2 E2 F2 ແລະ G2 ເທົ່ານັ້ນ. ເຮົາກຳນົດໃຫ້ມັນຕາຍຕົວແບບນີ້ ມັນກໍຈະລົງຂໍ້ມູນທີ່ຕຳແໜ່ງເກົ່າຊ້ຳໆ ເປັນການແທນທີ່ຕົວເກົ່າ. ນັ້ນໝາຍຄວາມວ່າເຈົ້າຕ້ອງສ້າງເງື່ອນໄຂເປັນລັກສະນະໄດນາມິກ ໃຫ້ມັນໄຫຼລົງໄປເລື້ອຍໆແທນ. ໃນການເຮັດເປັນແບບໄດນາມິກ ຕ້ອງໄດ້ໃຊ້ວິທີນັບຂໍ້ມູນຂຶ້ນມາ ປະມານວ່າ ໃຫ້ມັນນັບວ່າຂໍ້ມູນມີຮອດແຖວໃດ ແລ້ວໃຫ້ມັນຕໍ່ແຖວນັ້ນໄປນະ ມັນຈຶ່ງຈະໄຫຼໄປເລື້ອຍໆ. ເຮົາບໍ່ສາມາດລະບຸໄດ້ໂດຍກົງ ແລ້ວກໍບໍ່ສາມາດລະບຸເປັນຂອບເຂດວ່າແຕ່ນີ້ຮອດນີ້ໄດ້. ເພາະຖ້າເຮົາລະບຸເປັນຂອບເຂດແບບຟິກ ເວລາມັນເຕັມ ມັນກໍຈະທັບຕົວເກົ່າ. ສະນັ້ນ ເຮົາຕ້ອງໃຊ້ເປັນລັກສະນະໃຫ້ມັນນັບເອົາວ່າ ເຊວນີ້ມີຂໍ້ມູນຮອດໃສ ໃຫ້ຕໍ່ເຊວຕໍ່ໄປ. ມັນກໍຈະເຮັດໃຫ້ການວາງຂໍ້ມູນຂອງເຮົາມັນໄຫຼເລື່ອນໄປເລື້ອຍໆ. ໃນການນັບຂໍ້ມູນຕ້ອງໄດ້ໃຊ້ວິທີ ເຮົາຈະປະກາດຊື່ເປັນ new row ເທົ່າກັບ ລະບຸກ່ອນ ຕອນນີ້ແມ່ນຂໍ້ມູນຂ້ອຍຢູ່ຊີດ 1 ຂ້ອຍກໍຈະໃສ່ວ່າເປັນຊີດ 1 ເພາະມັນມີສອງຊີດ ຄືຂ້ອຍອະທິບາຍໄປໃນຄລິບ ທັງໂຕ beginner ແລ້ວກໍທັງໂຕອັນ advance ວ່າ ໃນການຂຽນໂຄດ ຖ້າຈະໃຫ້ມັນແບບຖືກແທ້ໆ ບໍ່ໃຫ້ມັນ error ນະ ຄວນຈະໃສ່ໄປວ່າເປັນ worksheet ທີ່ເທົ່າໃດ ແລ້ວກໍເປັນຊີດເທົ່າໃດ ຈຶ່ງຈະມາໃສ່ໂຕນີ້ ເພື່ອປ້ອງກັນ error ນະ. ແຕ່ວ່າອັນນີ້ຂໍ້ມູນຂອງຂ້ອຍ ເນື່ອງຈາກວ່າມັນບໍ່ໄດ້ຫຼາຍອີ່ຫຍັງ ຂ້ອຍກໍເລີຍສາມາດໃສ່ແບບນີ້ໄດ້. ຊີດ 1.length ເປີດປິດ ເອີຍ ເປີດວົງຢືນ ເປີດວົງເລັບ. ເຮົາຈະໃຫ້ມັນນັບຈາກຄໍລັມໃດ? ເພາະວ່າໂຕນີ້ຈະໃຫ້ມັນນັບເດ້ວ່າຂໍ້ມູນມີຮອດໃສ ຕ້ອງເລືອກໜຶ່ງຄໍລັມເທົ່ານັ້ນ ເຮົາບໍ່ສາມາດນັບທຸກຄໍລັມໄດ້. ເລືອກໂຕທ່ານທີ່ເຮົາຄິດວ່າຕ້ອງມີຂໍ້ມູນໂຕນີ້ ບໍ່ມີບໍ່ໄດ້ນະ ເຊັ່ນ ເລກທີ່ ໃນການປ້ອນເອກະສານແນ່ນອນຕ້ອງມີໂຕນີ້ ຄັນບໍ່ມີໂຕນີ້ບໍ່ໄດ້. ຂ້ອຍກໍຕ້ອງມາເລືອກໂຕນີ້ ຫຼືວ່າຕ້ອງມີຊື່ ແລະ ນາມສະກຸນແນ່ນອນ 1,000,000% ບໍ່ມີຊື່ນາມສະກຸນເປັນໄປບໍ່ໄດ້ແມ່ນບໍ່? ເວລາເຮົາປ້ອນຂໍ້ມູນ ເຮົາກໍຕ້ອງມາໃຫ້ມັນນັບໂຕນີ້ວ່າມີຮອດໃສ ປ້ອນເປັນຫຼັກເດ້. ອັນນີ້ແມ່ນໃນກໍລະນີທີ່ຂໍ້ມູນມີແຖວດຽວເດ້. ແຕ່ຖ້າສົມມຸດວ່າໃນກໍລະນີທີ່ຂໍ້ມູນໂຕນີ້ມັນຊິຍາວລື່ນໝູ່ ເຊັ່ນ ຂໍ້ມູນແຂວງນະ ມັນຊິຍາວລື່ນໝູ່ຕະຫຼອດ ເຮົາກໍຕ້ອງມານັບໂຕຂໍ້ມູນທີ່ຍາວທີ່ສຸດ ເພື່ອໃຫ້ມັນຕໍ່ໄປ. ຖ້າວ່າຂໍ້ມູນແຂວງເປັນຂໍ້ມູນທີ່ຍາວສຸດ ພັດວ່າມານັບໂຕເລກທີ່ ມັນກໍຊິທັບ. ຕົວຢ່າງໂຕນີ້ມັນວ່າງ ແຕ່ວ່າ ເຊັ່ນແຂວງມີຮອດນີ້ ແຕ່ວ່າເຮົາມານັບເລກທີ່ ມັນກໍຈະວ່າງແຖວນີ້ໄປ ທັບຂໍ້ມູນຂອງເຮົາແມ່ນບໍ່? ແປວ່າຕ້ອງນັບໂຕທີ່ຍາວທີ່ສຸດ. ແຕ່ອັນນີ້ເຮົາເທົ່າກັນໝົດ ຂ້ອຍຊິນັບໂຕຊື່ ແລະ ນາມສະກຸນຊະ ເປັນອີ່ຫຍັງທີ່ລືມບໍ່ໄດ້ແນ່ນອນ. ຊື່ ແລະ ນາມສະກຸນຂອງເຮົາເປັນຄໍລັມ B ຂ້ອຍກໍໃສ່ B ປິດວົງຢືມ ແລະ ແລະ ກໍຄືເຊື່ອມ ເຊື່ອມໃຫ້ກັບ rows ຄຳສັ່ງ row ມາໃຊ້ງານ dot count ຄວາມໝາຍຄືເຊື່ອມໃຫ້ກັບຈຳນວນຕົວເລກທີ່ມັນນັບມາໄດ້ ທີ່ມັນນັບ row ໄດ້ນະ. ສົມມຸດວ່າມັນນັບໄດ້ສອງ ກໍຈະເປັນ B2 ມັນນັບໄດ້ສາມ ກໍຈະເປັນ B3 ເນາະ ແລ້ວເຮົາກໍປິດວົງເລັບ dot end end ໃນທີ່ນີ້ກໍຄືຈຸດສິ້ນສຸດຂອງມັນ ມັນຕ້ອງນັບເດ້ ເປີດວົງເລັບ ໃຊ້ຄູ່ກັບຫຍັງ? ຊຸດກ່ອນຂ້ອຍໃຊ້ເປັນ down ແມ່ນບໍ່? XL down ແຕ່ວ່າຮອບນີ້ຂ້ອຍຈະປ່ຽນເປັນໃຊ້ເປັນ XL up ມັນກໍຈະເປັນການນັບຂຶ້ນ ແລ້ວກໍ dot row ຄືໃຫ້ນັບຂໍ້ມູນ row ຈະໄດ້ມາແບບນີ້. ແປວ່າມັນຊິໄປນັບໂຕຫ້ອງ B ນີ້ ໂຕໃດທີ່ມີຂໍ້ມູນຫັ້ນນະ ມັນຊິໄປນັບ. ໃນນີ້ B ມີຂໍ້ມູນຫ້ອງດຽວ ມັນກໍຊິນັບໄດ້ໜຶ່ງ ສອງ ບໍ່ແມ່ນຫ້ອງດຽວແລ້ວ ລວມຊື່ ແລະ ນາມສະກຸນ ບວກໂຕນີ້ກໍເປັນສອງ ມັນກໍຈະເປັນ B2 ມັນຈະນັບໄດ້ B2 ແຕ່ເຮົາຊິເອົາໄປວາງເປັນ B2 ເລີຍບໍ່ໄດ້. ບໍ່ຊັ້ນມັນຈະທັບຂໍ້ມູນໂຕລ່າສຸດ ເຮົາຕ້ອງບວກໜຶ່ງເຂົ້າໄປ. ຄວາມໝາຍຄືວ່າ ເຈົ້ານັບມີຂໍ້ມູນໄດ້ແມ່ນສອງແມ່ນບໍ່? ຊັ້ນວາງໂຕທີສາມເດີ ເຮົາກໍຕ້ອງບວກໜຶ່ງໃຫ້ມັນ. ສາມາດບວກຢູ່ນີ້ກໍໄດ້. ເຮົາຊິສ້າງຕົວແປມາບວກເຂົ້າກັນອີກຮອບໜຶ່ງກໍໄດ້ ແຕ່ຂ້ອຍຊິບວກເຂົ້າຕອນນຳໃຊ້ເລີຍ. ຂໍ້ມູນໂຕນີ້ໃຊ້ຄືເກົ່າ ຕ່າງແຕ່ວ່າເຮົາຊິບໍ່ລະບຸໂດຍກົງວ່າ A2 ເຮົາຈະລົບເລກສອງອອກ ໃຫ້ບອກແຕ່ວ່າເປັນຄໍລັມ A ເດີ ແຕ່ວ່າຈະເປັນແຖວໃດນັ້ນໃຫ້ເຊື່ອມກັບໂຕ new row ເຮົານີ້ ແລ້ວກໍບວກໜຶ່ງແບບນີ້. ຄວາມໝາຍຄືວ່າ ຢູ່ຄໍລັມ A ສ່ວນຈະເປັນຄໍລັມ A1 A2 A3 A ຫຍັງຫັ້ນແມ່ນຂຶ້ນກັບວ່າໂຕນີ້ມັນນັບໄດ້ເທົ່າໃດ ແລ້ວກໍບວກໜຶ່ງ. ຄືຂ້ອຍຍົກຕົວຢ່າງໄປກີ້ນີ້ວ່າ ຕອນນີ້ມັນນັບໄດ້ສອງນີ້ ໜຶ່ງ ສອງ ກໍຈະເປັນສອງບວກໜຶ່ງເປັນສາມ A3 ທີ່ມັນຈະໄປວາງຂໍ້ມູນແບບນີ້ນະ ມັນກໍຈະແບບເປັນໄປໃນນີ້ ເປັນໄດນາມິກ. ໂຕອື່ນໆເຮັດຄືກັນ ລົບ ແລ້ວກໍໃສ່ເປັນ ແລະ ເຊື່ອມ. ສັນຍະລັກໂຕນີ້ເປັນສັນຍະລັກເຊື່ອມຂໍ້ຄວາມເດີ ເຮົາຈະໃຊ້ຢູ່ໃນ Excel ຢູ່ນີ້. ເຮັດຄືກັນໄປເລື້ອຍໆເລີຍເດີ ແລະ ຖ້າສັງເກດຈະເຫັນວ່າມັນຢູ່ພາຍໃນວົງເລັບ. ຂ້ອຍເຕີມຂໍ້ມູນໂຕນີ້ເຂົ້າໄປຢູ່ ແຕ່ນອນຢູ່ໃນວົງເລັບຂອງແລງຄືເກົ່າ. ແບບນີ້ ມັນກໍຊິຕໍ່ກັນໄປເລື້ອຍໆ. ລອງໂຄດເຮົາກ່ອນ. ໝາຍຄວາມວ່າຕອນນີ້ນີ້ ມັນຕ້ອງວາງຕໍ່ເປັນ A3 ແມ່ນບໍ່? ຂ້ອຍກໍຊິໃສ່ໄປກ່ອນ. ເຮົາຮອດແຕ່ເຊັກຊັນແມ່ນບໍ່? ແມ່ນລະ ຮອດແຕ່ເຊັກຊັນ ແລ້ວກົດເຊບເດ້ ມັນຊິຕໍ່ A3 ໄປເລີຍ. ຂ້ອຍກົດເຊບອີກຮອບໜຶ່ງ ໂຕເກົ່ານີ້ ຂ້ອຍກົດເຊບຮອບໜຶ່ງ ຕໍ່ A4 ຕໍ່ A5 ຕໍ່ A6. ຖືວ່າໂຄດຂອງເຮົາໃຊ້ງານໄດ້ ເປັນລັກສະນະໄດນາມິກ ໄຫຼໄປເລື້ອຍໆ. ບາດນີ້ເຮົາຈະເຮັດແນວໃດ? ກໍເຮັດແບບເກົ່ານັ້ນລະ ພຽງແຕ່ວ່າໃຫ້ພວກນີ້ນີ້ນະ ຂຽນພວກນີ້ເພີ່ມເຂົ້າໄປຊື່ໆ. ກົດເຂົ້າໄປເຊບ ກໍໃສ່ຂໍ້ມູນເຂົ້າໄປ ຫຼືຈະກັອບປີ້ລົງມາກໍໄດ້. ຄັນວ່າເພື່ອຄວາມງ່າຍດາຍ ຈະກັອບປີ້ລົງມາກໍໄດ້. ແຕ່ຖ້າໃຫ້ແນະນຳໃຜທີ່ຍັງບໍ່ເກັ່ງເລື່ອງການຂຽນໂຄດ, ຂ້ອຍຢາກໃຫ້ພິມຄືນຊ້ຳໆຫຼາຍກວ່າ. ຕໍ່ໃຫ້ມັນຊິຊ້ຳກັນກໍຢ່າ, ຢາກໃຫ້ພິມຄືນຊ້ຳໆ ເພື່ອໃຫ້ເຮົາຈື່. ຈາກ G ກໍຈະເປັນ H. ຫ້ອງນີ້ແມ່ນອີ່ຫຍັງ? ເຮົາກໍມາເບິ່ງກັນ. ຕຳແໜ່ງ position ກໍປ່ຽນຊື່ບ່ອນນີ້ ຈາກ C O B ກໍຈະເປັນ L S T ແມ່ນບໍ່? Underscore position dot dot ບໍ່ຂຶ້ນ. ບໍ່ຂຶ້ນ ມັນແມ່ນແນວໃດ? ມັນຕ້ອງເປັນອີ່ຫຍັງ? LSB ໂອ້ຍ ບໍ່ວ່າຢູ່. Underscore position dot dot value. ຫ້ອງຕໍ່ມາກໍຈະເປັນຂອງເບີໂທ WhatsApp ກັບອີເມວເນາະ, ເຮົາເຮັດຄືກັນ. G H I T X T underscore tel dot value. J T X T underscore WhatsApp dot value. ກັບມາເບິ່ງຕົວນີ້ຄືນ ຢ່າງອີເມວເນາະ, ອີເມວ. ຍັງສ່ວນຂອງຫ້ອງຕົວນີ້ ອັນນີ້ຈະເຫັນວ່າໄດ້ໝົດແລ້ວເນາະ, ຍັງຕົວນີ້. ສຳລັບປຸ່ມຕົວນີ້ ເຮົາບໍ່ສາມາດຈະໃສ່ວ່າ rank dot ຊື່ມັນ ແລ້ວກໍໃສ່ dot value ໄດ້ ເນື່ອງຈາກວ່າອັນນີ້ມັນເປັນລັກສະນະເລືອກ, ຕ້ອງໄດ້ໃຊ້ຄຳສັ່ງ if ເຂົ້າມາຊ່ວຍ. ຂຽນຕໍ່ລົງໄປດ້ານລຸ່ມເລີຍ ຖ້າວ່າ ແລ້ວກໍຕໍ່ດ້ວຍຊື່, ຊື່ມັນຂ້ອຍໃສ່ເປັນອີ່ຫຍັງ? ລືມ ດຽວເບິ່ງກ່ອນ ບໍ່ໜ້າປ່ຽນຊື່ເລີຍ. ອັນນີ້ຈະ OTB female ນະ ແລ້ວຕົວນີ້ແມ່ນຫຍັງ? OPB ໂອເຄ. ຖ້າວ່າຫ້ອງນີ້ dot value ກໍຄືຄ່າຂອງມັນນັ້ນແຫຼະ ເທົ່າກັບຄຳວ່າ true ເພາະມັນເປັນລັກສະນະເລືອກເດ້. ຖ້າເຮົາເລືອກມັນຈະເປັນ true ຖ້າເຮົາບໍ່ເລືອກມັນຈະເປັນ false. ຈາກນັ້ນ ລົງແຖວ ໃສ່ຄຳສັ່ງຂອບເຂດຄືເກົ່າ. ໂຕນີ້ຈະເປັນຂອງອີເມວເນາະ ກໍຈະເປັນ L ບວກໜຶ່ງ dot value ເທົ່າກັບ ໃສ່ຊື່ຕົວນີ້ເຂົ້າໄປ dot value ແບບນີ້. ຈາກນັ້ນເຮົາກໍ end if ປິດຄຳສັ່ງ if ນະ. ເປັນການຍົກຕົວຢ່າງທີ່ໃຊ້ຄຳສັ່ງຫຼາຍໆໂຕໃຫ້ເບິ່ງເຕີບ ທີ່ເຮົາຮຽນມາທັງໝົດເນາະ. ອະທິບາຍຄືນອີກຮອບໜຶ່ງ ເຫດຜົນທີ່ເຮົາຕ້ອງໃຊ້ if ເຂົ້າມາຊ່ວຍ ເນື່ອງຈາກວ່າໂຕນີ້ເປັນລັກສະນະເລືອກ ມັນບໍ່ແມ່ນການປ້ອນຂໍ້ມູນ ແລ້ວການເລືອກຫັ້ນນະ ເຮົາຕ້ອງໃຊ້ເປັນຄຳສັ່ງ true or false. ຖ້າ true ແມ່ນເລືອກ, ຖ້າ false ແມ່ນບໍ່ເລືອກ. ຂ້ອຍເລີຍໃສ່ if ເຂົ້າມາ. ຄັນມັນເປັນ true ແລ້ວໃຫ້ມັນກັອບຂໍ້ມູນໂຕນີ້ໄປໃສ່ໂຕນີ້. ເຊັ່ນດຽວກັນ ເຮົາກໍເຮັດອີກຊຸດໜຶ່ງ ຕ່າງແຕ່ວ່າເຮົາຈະປ່ຽນຊື່ໄປເປັນຂອງອີກຕົວໜຶ່ງ. ອັນນີ້ກໍຈະເປັນຂອງ male ຈະເປັນ OPB ແບບນີ້. ຫຼືເຮົາຈະໃສ່ເປັນ else ກໍໄດ້ເດ້ ແບບຖ້າວ່າອັນນີ້ເທົ່າກັບອັນນີ້ ຈາກນັ້ນໃຫ້ແບບນີ້ ແລ້ວກໍ enter ລົງມາ else ໃຫ້ອັນນີ້ກໍ ຕົວນີ້ສະແດງຄ່າກໍໄດ້ຄືກັນ ຄັນບໍ່ຢາກຂຶ້ນ if ອີກຮອບໜຶ່ງນະ ໄດ້ຄືກັນ ໃສ່ເປັນ else ເຮົາໃສ່ເປັນ else ເອົາຊະເນາະ ຫຼາຍເລື່ອງ ໃສ່ຕົວນີ້ເອົາກໍໄດ້ ເພື່ອຄວາມແນ່ນອນ ເພື່ອວ່າລືມຄລິກເດ້ ກໍໃສ່ຕົວນີ້ ກົດ save ຣັນຂໍ້ມູນຂອງເຮົາ ປ້ອນ IT ອັນນີ້ຂ້ອຍເອົາເປັນ female ເລືອກ position ຫ້ອງ ເບີໂທ ຈາກນັ້ນກໍ save ເດ້ ຍັງເພຈທີ່ມັນບໍ່ມາ ຂ້ອຍໃສ່ຊື່ບໍ່ຖືກຫວາ ກັບຄືນມາເບິ່ງ ຖ້າວ່າ OTB female dot value ເທົ່າກັບ true ອໍ ມັນບໍ່ມີ value ມັນບໍ່ມີຄ່າ ມັນບໍ່ແມ່ນຂໍ້ຄວາມເດ້ ມັນບໍ່ມີຄ່າ ໂອ້ຍ ຂ້ອຍກົດນັ້ນກ່ອນ ມັນບໍ່ມີຄ່າ ໃຊ້ຄຳວ່າ value ບໍ່ໄດ້ ຕ້ອງໄດ້ໃຊ້ເປັນ dot caption ເພາະວ່າ female ເຮົາຂຽນໃສ່ຕຳແໜ່ງ caption ເດ້ ຕົວນີ້ ອັນນີ້ຄືກັນ ເປັນ dot caption ໂອເຄ ຣັນອີກຮອບໜຶ່ງ ເອົາໃໝ່ ກົດ save ເພຈຍັງບໍ່ມາ ອ້າວ ອ້າວ ຮູ້ສາເຫດແລ້ວ ຄຳວ່າ true ຂ້ອຍໄປໃສ່ວົງຢືມໃຫ້ມັນຫັ້ນນະ ມັນເຂົ້າໃຈວ່າເປັນຂໍ້ຄວາມ ສະນັ້ນຂ້ອຍຕ້ອງເອົາວົງຢືມອອກ ຂຽນຄຳວ່າ true ແລ້ວລະ ມັນເປັນສະຖານະເດ້ ແບບນີ້ ແລ້ວເຮົາກໍຣັນໃໝ່ ຕະກີ້ຂ້ອຍລອງເບິ່ງລະ ແລ້ວມັນກໍໄດ້ ເອົາເປັນ female ຕຳແໜ່ງຄູສອນ save ທັບບ່ອນເກົ່າ ຕ້ອງປ່ຽນເປັນ else ນະ ມັນທັບບ່ອນເກົ່າ. Else ລອງເປັນ ເດ້ ໄດ້ລະ. ໃນສ່ວນຂອງການຂຽນໂຄດຖືວ່າສຳເລັດໄດ້ເນາະ ເພາະວ່າມັນກໍເຮັດວຽກແລ້ວເດ້ ເຊບຂໍ້ມູນເປັນລັກສະນະໄດນາມິກໃຫ້ເຮົາໄປແລ້ວ. ແຕ່ມີອີກອັນໜຶ່ງທີ່ຂ້ອຍຢາກໄດ້ ຄືວ່າເປັນ pop up ແບບຖາມກ່ອນວ່າແນ່ໃຈລະບໍ່ວ່າຊິເຊບ ປະມານນີ້ນະ. ແຕ່ລະເທື່ອເຮົາຈະເຊບຂໍ້ມູນເນາະ ມັນກໍຈະມີຖາມວ່າແນ່ໃຈລະບໍ່ ຫຼືວ່າເຊບສຳເລັດນຳກໍໄດ້. ຄັນວ່າເຮົາຈະໃສ່ວ່າແນ່ໃຈລະບໍ່ວ່າຊິເຊບ ເຮົາຕ້ອງໄດ້ຂຽນໃສ່ດ້ານເທິງ ແລ້ວເອົາຂໍ້ມູນພວກນີ້ນະ ຢູ່ພາຍໃນວົງເລັບ ຫຼືຢູ່ໃນຂອບເຂດຂອງໂຕ pop up ຫັ້ນ. ເພາະຖ້າເຮົາກົດວ່າແນ່ໃຈ ແລ້ວມັນຈຶ່ງຈະແລ່ນເຂົ້າມາເຮັດວຽກຕາມຄຳສັ່ງພວກນີ້. ຖ້າເຮົາມາໃສ່ທາງຫຼັງນີ້ ປານບໍ່ບວດ ເພາະວ່າມັນເຮັດວຽກໄປແລ້ວ ມັນຊິມາຖາມນຳຫຼັງຫັ້ນນະ. ສະນັ້ນ ຂ້ອຍຈະ enter ລົງມາເລີຍ. ເອົາ if ມາຊ່ວຍ ເນື່ອງຈາກວ່າເຮົາຈະເຮັດເປັນເງື່ອນໄຂເດ້ ແລ້ວກໍ msg box ເປີດວົງເລັບ ເປີດວົງຢືມ ໃສ່ຄຳຖາມທີ່ເຮົາຢາກໃຫ້ມັນສະແດງຜົນ Do you wish to save this record? ຈະ save record ຕົວນີ້ບໍ່ນະ ກໍໃຫ້ຖາມໄປ ປິດວົງຢືມ ຈຸດ vb ປຸ່ມກົດຂ້ອຍໃສ່ເປັນ yes no ຈຸດ ບວກພ້ອມ ບວກໃຫ້ກັບຕົວໄອຄອນໄມ້ທວງເປັນ information ຕົວນີ້ ແລ້ວຈັ່ງຈຸດ ໃສ່ຫົວຂໍ້ວ່າ save record ປິດວົງເລັບ ແລ້ວເທົ່າກັບ vb yes ຈະເປັນຄຳສັ່ງທີ່ຂ້ອຍໄດ້ພາຂຽນມາແລ້ວເນາະ ຄືແນະນຳມາແລ້ວ ສອນມາແລ້ວວ່າໃຊ້ແບບໃດ ແລ້ວເປັນຫຍັງຈຶ່ງໃຊ້ເປັນ vb yes ເນື່ອງຈາກວ່າເປັນການກົດຢູ່ໃນຟອມ ຢືນຢັນວ່າເປັນ vb yes ແລ້ວມັນຈຶ່ງຈະເຂົ້າມາເຮັດວຽກໃນນີ້. ອັນນີ້ເປັນເງື່ອນໄຂ ແລ້ວເຮົາກໍໃສ່ then ຢ່າລືມ then ແບບນີ້. ດັ່ງນັ້ນໃຫ້ມັນເຮັດຫຍັງ ກໍມັນກໍຈະເຂົ້າມາເຮັດວຽກຕາມນີ້. ອັນນີ້ຈະເປັນຜົນເມື່ອຖືກຕາມເງື່ອນໄຂ ຍາວເນາະ. ຄັນວ່າ pop up ມັນຂຶ້ນມາແລ້ວເຮົາກົດ yes ມັນກໍຈະແລ່ນເຂົ້າມາຣັນໂປຣແກຣມພວກນີ້ຕາມລຳດັບເລີຍ ຈົນຮອດຕົວນີ້ພຸ້ນລະ ຣັນຈົນມາຮອດຕົວນີ້ຂຶ້ນໄປ. ມັນຈະເຂົ້າມາຣັນໃນນີ້. ຄັນເຮົາກົດ no ມັນກໍຈະບໍ່ເຮັດ ຄືມັນຈະບໍ່ເຊບຫັ້ນນະ. ແລ້ວເຮົາກໍປິດ end if ຕົວນີ້ເຮົາຂຶ້ນ if ຕົວນີ້ຢູ່ແມ່ນບໍ່? ເຮົາກໍປິດ end if ໃສ່ລຸ່ມສຸດ. ຄືຂ້ອຍເວົ້າເມື່ອກີ້ນີ້ວ່າ ພວກນີ້ນີ້ແມ່ນ ຄຳສັ່ງພວກນີ້ນະ ຕ້ອງຢູ່ພາຍໃນເງື່ອນໄຂ ຄືຢູ່ໃນຂອບເຂດຂອງມັນທີ່ມັນກວມຮອດ. ຖ້າວ່າເຈົ້າໄປໃສ່ end if ຕໍ່ນີ້ເລີຍ ມັນກໍຈະເຮັດຮອດແຕ່ນີ້ເທົ່ານັ້ນ. ສະນັ້ນເຈົ້າຕ້ອງໃສ່ end if ປິດລຸ່ມນີ້ ກໍຈະກາຍເປັນວ່າ end if ມີສອງໂຕ. ຄັນວ່າເຮົາກົດແທັບເຂົ້າໄປໜ້ອຍໜຶ່ງ ເຮົາຈະເຫັນຄວາມແຕກຕ່າງແບບນີ້. ຄລິກຊ້າຍຄ້າງໄວ້ ລາກເລືອກພື້ນທີ່ທີ່ເຮົາຢາກອັນນັ້ນ ແລ້ວກໍກົດປຸ່ມແທັບ ມັນກໍຊິຫຍັບເຂົ້າ. ຄືຕົວນີ້ເຮົາຢາກໃຫ້ມັນຫຍັບເຂົ້າໄປໃນອີກ ບໍ່ຢາກໃຫ້ມັນເຊິ່ງກັບ if ເລີຍ ເຮົາກໍ ໂອ້ໂອ້ ໂອ້ ເຂົ້າບໍ່ໄດ້ລະ ບໍ່ເປັນຫຍັງ ປະມານນີ້ກໍໄດ້. ແລ້ວເຮົາລອງຣັນ ຂ້ອຍກົດເຊບເດ້ ມັນຂຶ້ນ pop up ຖາມຈະເຊບບໍ່ ຂ້ອຍກົດ no ມັນກໍບໍ່ມີຫຍັງເກີດຂຶ້ນແບບນີ້. ຄັນຂ້ອຍກົດ yes ມັນກໍຈະເຊບຂໍ້ມູນລົງໃຫ້ແບບນີ້. ເທົ່ານີ້ກໍເປັນອັນສຳເລັດ. ຫຼືຖ້າໃຜທີ່ຢາກໄດ້ pop up ຂຶ້ນມາບອກພ້ອມວ່າການເຊບແມ່ນສຳເລັດແລ້ວເດີ ກໍເຮັດໄດ້ຄືກັນ. ໃຫ້ເຈົ້າມານີ້ ນີ້ ອອກຈາກ end if ເພາະວ່າ pop up ຕົວນີ້ຈະຂຶ້ນເມື່ອ if ຕົວນີ້ສຳເລັດໄປແລ້ວເດ້. ເຮົາກົດ yes ໄປແລ້ວ ມັນສຳເລັດໄປແລ້ວ. ເຮົາກໍໃສ່ເປັນ message box ຄື ບໍ່ແມ່ນເດ້. ຄັນວ່າເຮົາໃສ່ຕົວນີ້ນີ້ແມ່ນ ອັນນີ້ຈະ yes ຫຼື no ມັນກໍຈະຂຶ້ນ pop up ວ່າເຊບສຳເລັດ. ສະນັ້ນເຮົາຕ້ອງໃສ່ພາຍໃນ end if ຄືເກົ່າ ຄື msgbox ແລ້ວກໍເປີດວົງເລັບ ເປີດວົງຢືມ save complete ແບບນີ້. ອາດຈະໃສ່ຕ່ຳໆໄປ ໂອ້ຍ ຜິດ ຈຸດ vb ໃສ່ info ຄືເກົ່າ ບໍ່ຮູ້ຊິໃສ່ຫຍັງ. ໂອ້ ບໍ່ແມ່ນ ປຸ່ມກົດຕ້ອງແມ່ນໂອເຄ ລືມ ຈຸດ vb OK only ຈຸດ vb info ແບບນີ້ ໝາຍຄວາມວ່າ ອີ່ຫຍັງຜິດພາດໄປ message box save ຈຸດ ບວກ save ກໍຖືກແລ້ວ. ເອົາວົງເລັບອອກ ໄມ່ໜ້າຈະກ່ຽວ ໂອ້ ກ່ຽວເສີຍ. ໂອເຄ ຣັນເບິ່ງ Yes ເດ້ ຂຶ້ນມາວ່າ save complete ແລ້ວຖ້າຂ້ອຍກົດ save ດຽວເດ້ Yes complete No ເດ ມັນກໍບໍ່ຂຶ້ນ pop up ໃຫ້. ອໍ ຮູ້ແລ້ວ ເປັນຫຍັງມັນຈຶ່ງບໍ່ຕໍ່ໃຫ້ ເພາະວ່າມັນບໍ່ມີຊື່ ເຫັນບໍ່? ຫ້ອງນີ້ບໍ່ມີຊື່ ມັນກໍເລີຍບໍ່ນັບຂໍ້ມູນ ກໍເລີຍກາຍເປັນວ່າມັນເຊບທັບບ່ອນເກົ່າຊ້ຳໆ. ຄັນຂ້ອຍໃສ່ຂໍ້ມູນໃຫ້ຫ້ອງນີ້ ແລ້ວຂ້ອຍກົດຣັນໃໝ່ ກົດ yes ເດ ມັນກໍຊິຕໍ່ໃຫ້ ແລ້ວກໍຂຶ້ນ pop up ມາວ່າ save complete. ເທົ່ານີ້ກໍເປັນອັນສຳເລັດກັບການນຳໃຊ້ VBA form ແບບອອກແບບເອງ ຂຽນໂຄດເອງ ເປັນການແນະນຳແບບພະຍາຍາມຮວບຮວມເອົາຫຼາຍທີ່ສຸດມາໃສ່ນຳກັນ. ແລ້ວຈາກທີ່ເຮົາຂຽນໂຄດມາທັງໝົດ ເຮົາຈະເຫັນວ່າຂ້ອຍບໍ່ໄດ້ເອີ້ນໃຊ້ໂຕ text box ເລີຍ ບໍ່ແມ່ນ text box ໂຕນີ້ນະ label ຊື່ label ໂຕນີ້ຂ້ອຍບໍ່ໄດ້ເອີ້ນໃຊ້ເລີຍ. ຈຶ່ງເປັນເຫດຜົນທີ່ວ່າຂ້ອຍບໍ່ຈຳເປັນຕ້ອງຕັ້ງຊື່ ເພາະຂ້ອຍບໍ່ໄດ້ເອົາເຂົ້າໄປຂຽນໂປຣແກຣມຢູ່ແລ້ວ. ແຕ່ຖ້າເປັນໂຕອື່ນໆນີ້ ຂ້ອຍເອົາໄປຂຽນໂປຣແກຣມໝົດ. ໃນນີ້ ຂ້ອຍເອົາໄປຂຽນໂປຣແກຣມໝົດເລີຍ. ອັນນີ້ກໍເອົາໄປຂຽນໝົດເລີຍ. ມີແຕ່ label ນີ້ຂ້ອຍບໍ່ໄດ້ຂຽນ. ໝາຍຄວາມວ່າຖ້າໂຕໃດທີ່ເຈົ້າບໍ່ໄດ້ເອົາເຂົ້າໄປຂຽນໂຄດຫັ້ນນະ ເຈົ້າບໍ່ຕ້ອງປ່ຽນ name ກໍໄດ້. ແຕ່ຖ້າວ່າເຈົ້າຊິເອົາໄປຂຽນໂຄດ ປ່ຽນ name ບໍ່ປ່ຽນ name ກໍໄດ້, ແຕ່ວ່າຖ້າບໍ່ປ່ຽນ name ເຈົ້າກໍຊິສັບສົນວ່າ box ໂຕນີ້ຊື່ມັນແມ່ນຫຍັງ, ຕ້ອງໄດ້ກັບມາເບິ່ງຄືນຕະຫຼອດວ່າມັນແມ່ນຊື່ຫຍັງ. ຄືກັບຂ້ອຍຂຽນໂຄດກີ້ນີ້ລະ ຈະເຫັນວ່າຂະໜາດວ່າຂ້ອຍໃສ່ຊື່ແລ້ວຂ້ອຍຍັງລືມຊ້ຳ. ແລະ ອີກເທື່ອໜຶ່ງໃນການຂຽນໂຄດ ຢາກໃຫ້ມັນເຮັດວຽກຕອນໃດ ໃຫ້ຂຽນໂຄດໃສ່ບ່ອນນັ້ນ. ຄືໃນທີ່ນີ້ຂ້ອຍຢາກໃຫ້ມັນເຮັດວຽກຕອນຂ້ອຍກົດ save ຂ້ອຍກໍມາຂຽນໃສ່ປຸ່ມ save. ຢາກໃຫ້ມັນລົບຕອນຂ້ອຍກົດປຸ່ມ clear ຂ້ອຍກໍມາຂຽນໃສ່ clear. ຢາກໃຫ້ມັນປິດຕອນກົດປຸ່ມ close ຂ້ອຍກໍມາຂຽນໂຄດໃສ່ໂຕນີ້. ຖ້າຂ້ອຍໄປເອົາປຸ່ມອັນ ຂ້ອຍຢາກໃຫ້ມັນປິດ ແຕ່ແທນທີ່ຈະຂຽນໃສ່ນີ້ ຂ້ອຍພັດມາຂຽນໃສ່ນີ້ ກັບກາຍເປັນວ່າເວລາຂ້ອຍກົດໂຕນີ້ ຟອມມັນກໍຈະປິດໄປນຳ. ສ່ວນໂຕພວກນີ້ນີ້ ຖາມວ່າຂຽນໂຄດໃສ່ມັນໂດຍສະເພາະມີບໍ່? ຄັນເປັນປະເພດທີ່ວ່າເຮົາດຶງເອົາໂຕອື່ນມາສະແດງຜົນນີ້ ໄດ້ໃຊ້ ໄດ້ຂຽນໂຄດໃສ່ມັນ, ແຕ່ຖ້າເຮົາບໍ່ໄດ້ດຶງໂຕອື່ນມາສະແດງຜົນໃສ່ໂຕມັນເອງ ເຮົາຊິບໍ່ໄດ້ຂຽນໂຄດໃສ່ມັນ. ຄືກັບໂຕຄລິບທີ່ຂ້ອຍພາຄິດໄລ່ແບບໂອໂຕ້ນະ ໜ້າຈະຢູ່ໃນ Word ນີ້ແຫຼະ ບໍ່ແມ່ນ Excel ຢູ່ໃນ Word. ສົມມຸດວ່າຂ້ອຍຢາກໄດ້ຫ້ອງນີ້ ຫ້ອງນີ້ກັບຫ້ອງນີ້ກັບຫ້ອງນີ້ ບວກກັນແລ້ວມາສະແດງຄ່າຢູ່ຫ້ອງນີ້ ແບບນີ້ຫັ້ນນະ. ຄືເວລາເຂົາເຈົ້າຄີຄ່າຫຍັງກໍຢ່າ ໃຫ້ເຂົາເຈົ້າເອົາຄ່າພວກນີ້ບວກກັນແລ້ວມາອອກຢູ່ຫ້ອງນີ້. ໂອເຄ ຂ້ອຍຕ້ອງມາຂຽນໂຄດໃສ່ຫ້ອງນີ້ ໃນການດຶງເອົາພວກນີ້ມາສະແດງຄ່າປະມານນີ້. ມັນຈະເປັນການສະແດງຄ່າແບບໂອໂຕ້ ເດ້ງຂຶ້ນມາໂອໂຕ້ເລີຍ. ແຕ່ກາຍນີ້ທີ່ຂ້ອຍເຮັດນີ້ຈະແມ່ນເປັນການຄີຄ່າໝົດເລີຍແມ່ນບໍ່? ສະນັ້ນກໍບໍ່ຈຳເປັນຕ້ອງໄປຂຽນໂຄດໃສ່ມັນ. ກໍປະມານນີ້. ແລ້ວເຮົາມາເບິ່ງຄືນ tool ຂອງເຮົາ ໂຕ label ໃຊ້ໄປແລ້ວ text box ໃຊ້ໄປແລ້ວ ໂຕນີ້ແມ່ນ combo box ໃຊ້ໄປແລ້ວ combo box ໂຕນີ້ກໍຈະເປັນ list box ກໍໃຊ້ໄປແລ້ວ. ອັນນີ້ list box ອັນນີ້ combo box. Combo box ແມ່ນ drop down list, list box ກໍຈະເປັນລັກສະນະເປັນຊ່ອງແບບໃຫ້ເຮົາສະແດງຂໍ້ມູນໄດ້. ຖ້າຂໍ້ມູນເຮົານ້ອຍ ຫຼືວ່າເຮົາຂະຫຍາຍ box ມັນກວ້າງ ຂໍ້ມູນກໍສະແດງໝົດ ອັນຕົວ score bar ຕົວນີ້ກໍຈະບໍ່ຂຶ້ນມາໃຫ້ເຮົາ. Check box ຍັງບໍ່ໄດ້ໃຊ້ເທື່ອ. ຕົວນີ້ເຮົາໃຊ້ໄປແລ້ວ. ຕົວນີ້ມັນປຸ່ມອີ່ຫຍັງ? Triangle box bottom ຍັງບໍ່ໄດ້ໃສ່ເທື່ອ. ສ່ວນໂຕນີ້ເຟຣມບໍ່ໄດ້ມີຫຍັງເລີຍ. ໂຕ bottom ເຮົາໃສ່ໄປແລ້ວເນາະ, ສະນັ້ນຂ້ອຍຈະມາໃສ່ເຟຣມ. ວິທີການໃສ່ເຟຣມມັນ ເຂົາເຈົ້າໃສ່ເພື່ອເຮັດແນວນີ້, ຄລິກຊ້າຍເທື່ອໜຶ່ງ, ຈາກນັ້ນຄລິກຊ້າຍຄ້າງໄວ້ ແລ້ວລາກ. ມັນມາຢູ່ດ້ານໜ້າ. Align ໃຫ້ມັນ, ມັນຕ້ອງມີແບບ bring backward ສົ່ງໃຫ້ມັນໄປທາງຫຼັງ. ກົດໄປເລື້ອຍໆ backward ມັນສົ່ງແຕ່ອັນດຽວເຊື່ອ. ແປວ່າເຮົາຕ້ອງໃສ່ກ່ອນ ຄັນເຮົາຢາກໃຫ້ມັນເຫັນຜົນເນາະ. ສະຫຼຸບສັ້ນໆ ກໍຄືໄອ້ໂຕນີ້ນີ້ນະ ມັນຈະເປັນຂອບເຂດແບບນີ້. ນີ້ມັນຈະເປັນເຟຣມ. ເວລາທີ່ເຮົາເອົາຂໍ້ມູນມາໃສ່ແລ້ວ ມັນກໍຈະນອນຢູ່ໃນເຟຣມນີ້, ມັນຈະນອນຢູ່ໃນເຟຣມແບບນີ້ ແບບນີ້. ແລ້ວຂ້ອຍກໍຂຽນໃສ່ວ່າເຟຣມໂຕນີ້ແມ່ນຫຍັງ, ພາກສ່ວນຕິດຕໍ່ ຫຼືວ່າພາກສ່ວນຂໍ້ມູນສ່ວນຕົວ ປະມານນີ້ຫັ້ນນະ. ແລ້ວມັນກໍຈະ ສົມມຸດວ່າຂ້ອຍບອກວ່າຂໍ້ມູນສ່ວນຕົວ, ຄລິກຊ້າຍ ແລ້ວຂ້ອຍ ເຟຣມຂ້ອຍບໍ່ໄດ້ຂຽນໂຄດ, ສະນັ້ນຂ້ອຍຊິບໍ່ຕັ້ງເນມ, ຂ້ອຍຈະຕັ້ງແຕ່ແຄັບຊັນວ່າ information ສົມມຸດ ພາກສ່ວນຂອງຂໍ້ມູນ ຫຼື ໂອ້ ຂ້ອຍລາກເອົາຕຳແໜ່ງໃສ່ນຳ ແບບນີ້ ຈະເປັນການຈັດຂອບເຂດມັນ ແຍກຂອບເຂດວ່າ ຂອບເຂດນີ້ເປັນຂໍ້ມູນປະເພດໃດ, ຂໍ້ມູນປະເພດຂໍ້ມູນສ່ວນຕົວ, ຂໍ້ມູນປະເພດຂໍ້ມູນຕິດຕໍ່ ຄືໂຕນີ້ນີ້ ຂ້ອຍອາດຈະເຮັດເປັນບລັອກວ່າ ອັນນີ້ກໍຄອນແທັກ ປ່ຽນໂຕນີ້ເປັນຄອນແທັກ ປະມານນີ້ນະ. ແຕ່ໃນການຂຽນໂຄດນີ້ແມ່ນ ຂ້ອຍຍັງບໍ່ເຄີຍເອົາໄປຂຽນໂຄດເທື່ອວ່າຊິໃຊ້ເຮັດຫຍັງ. ຫາຕົວຢ່າງຍາກກວ່າການຂຽນໂຄດ. ນີ້ ຫຍັບຍ້າຍຂຶ້ນໄປກ່ອນ. ຈະເຫັນຄວາມສວຍງາມແມ່ນບໍ່? ປະມານນີ້ ສຳລັບໂຕນີ້. ສ່ວນໂຕຕໍ່ມາ ອັນນີ້ຈະເປັນລັກສະນະແບບເປັນແທັບ. ດຽວຂ້ອຍຊິລອງເບິ່ງຕົວຢ່າງກ່ອນວ່າຂ້ອຍຊິສາມາດນຳໃຊ້ເຮັດຫຍັງໄດ້ແດ່ ແລ້ວຈຶ່ງຈະມາເຮັດຄລິບນຳສະເໜີອີກຮອບໜຶ່ງ. ສຳລັບຄລິບນີ້ຈະເອົາປະມານນີ້ກ່ອນເປັນພື້ນຖານເນາະ. ຄັນໃຜສົນໃຈອອບເຈັກໂຕໃດເປັນພິເສດ ກໍສາມາດເອົາເມົາສ໌ໄປຈີ້ໃສ່ແບບນີ້ ແລ້ວມັນຈະຂຶ້ນຕົວໜັງສືນ້ອຍໆຢູ່ດ້ານລຸ່ມຂອງເມົາສ໌ ເຫັນບໍ່? ເຮົາເອົາຊື່ໂຕນີ້ນະໄປເສີດວ່າໃຊ້ແບບໃດໃນກູເກີ ຂຽນຊື່ໂຕນີ້ ແລ້ວກໍຂຽນຕໍ່ວ່າ Excel VBA in Excel VBA form ກໍຄືໃນ Excel VBA form ໃຊ້ໄວ້ເຮັດຫຍັງ? ເຂົາເຈົ້າກໍຈະຂຶ້ນມາໃຫ້ ຫຼືວ່າໃສ່ແຕ່ຊື່ນີ້ ແລ້ວກໍໃສ່ແຕ່ວ່າ Excel VBA form ແລ້ວມັນກໍຈະຂຶ້ນມາໃຫ້ວ່າເຂົາເຈົ້ານຳໃຊ້ກັນແບບໃດ. ບອກວິທີການຄົ້ນຫາຂໍ້ມູນກ່ອນເນາະ, ສ່ວນວິທີການນຳໃຊ້ ດຽວຂ້ອຍຈະໄປຊອກຫາຕົວຢ່າງກ່ອນ ວ່າຊິເອົາໃຊ້ຮ່ວມກັບຕົວຢ່າງຫຍັງໄດ້ແດ່. ສຳລັບຄລິບນີ້ ຄັນໃຜທີ່ຮູ້ສຶກວ່າດີ ມີປະໂຫຍດ ຢ່າລືມກົດໄລ ກົດແຊ ຫຼືວ່າຄອມເມັນມາບອກກັນແດ່. ກົດແຊໄປໃຫ້ຫຼາຍໆຄົນມາຮຽນນຳກັນ ຈະໄດ້ມີກຳລັງໃຈໃນການເຮັດຄລິບໃໝ່. ໃຜທີ່ຍັງບໍ່ໄດ້ກົດຕິດຕາມ ຢ່າລືມເຂົ້າໄປກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້. ຍັງມີຄລິບດີໆໃໝ່ໆທີ່ຈະແຈ້ງເຕືອນຫາອີກຫຼາຍຄລິບ. ກ່ອນຈາກກັນ ຢ່າລືມຄິດຫາ Excel Word ໃຫ້ຄິດຫາ Excel for Fun.